ທີ່ເຄົາລົບນັບຖື ແລະ ຮັກແພງ, ຂ້ານ້ອຍ ຖາວອນ ມື້ນີ້ອອກມາໃນລາຍການແບ່ງປັນຄວາມຄິດສິດທິມະນຸດໃນລາວ. ພີ່ນ້ອງ, ມື້ນີ້ເຮົາຈະມາໂອ້ລົມກັນກ່ຽວກັບປະເທດລາວປັດຈຸບັນນີ້ ແລະກະມັນມີບາງສິ່ງບາງຢ່າງຂ້ອງກ່ຽວກັບປະເທດສະຫະລັດອາເມລິກາແບບໃດແດ່. ເຮົາຈະມາໂອ້ລົມກັນ, ກະຂໍໃຫ້ພີ່ນ້ອງກົດໄລກົດແຊໃຫ້ຂ້ານ້ອຍແດ່ ແລະກະເພື່ອໃຫ້ພີ່ນ້ອງຫຼາຍໆທ່ານໄດ້ເຫັນໄດ້ຟັງນຳກັນເນາະ ພີ່ນ້ອງເນາະ, ແລະກະອອກຄວາມຄິດຄວາມເຫັນຊ່ອຍກັນ. ພາລະກິດຊາດເປັນໜ້າທີ່ຂອງຄົນລາວເຮົາໝົດທຸກຄົນເດີພີ່ນ້ອງເດີ. ເພາະສະນັ້ນ ມື້ນີ້ເຮົາມາຈູຈອດກັນອີກ ກະແມ່ນວ່າທຸກໆທ່ານຜູ້ຢູ່ທາງບ້ານ ກະເປັນຜູ້ຮັກເຊື້ອແພງຊາດ, ເປັນຜູ້ຮັກຄວາມເປັນທຳເຊັ່ນດຽວກັນກັບຂ້ານ້ອຍທີ່ອອກມາເວົ້າມາວ່ານຳພີ່ນຳນ້ອງເນາະ ພີ່ນ້ອງເນາະ. ພ້ອມນີ້ກະຂໍເຂົ້າສູ່ລາຍການ ແລະກະມີຫຍັງກະໂອ້ລົມກັນເນາະພີ່ນ້ອງ. ຂໍຂອບໃຈຂ້ານ້ອຍ. ມື້ນີ້ເຮົາຈະມາເວົ້າກັນເລື່ອງສິດທິມະນຸດຂອງການປາກເວົ້າ ພີ່ນ້ອງ. ສິດທິມະນຸດຂອງການປາກເວົ້ານີ້ ມັນຈະແບ່ງກັນອອກມາຫຼາຍໆພາກສ່ວນ ເຊັ່ນວ່າ ການເລືອກສິ່ງທີ່ເຮົາຢາກຮຽນ, ຢາກເປັນ, ຢາກດຳລົງຊີວິດປະຈຳວັນ, ຊຶ່ງພາຍໃຕ້ກົດໝາຍທີ່ປະເທດທີ່ເຮົາອາໄສຢູ່ ແລະ ໃນການປາກເວົ້ານີ້ ຄືປະເທດສະຫະລັດອາເມລິກາທີ່ຂ້ານ້ອຍຢູ່ປັດຈຸບັນນີ້ ເພິ່ນກໍໃຫ້ສິດທິມະນຸດສາກົນທາງດ້ານການປາກເວົ້າ ແລະ ຢູ່ປະເທດອື່ນກໍຕ້ອງກວດເບິ່ງສາກ່ອນເນາະ ພີ່ນ້ອງເນາະ, ກ່ອນຊິເວົ້າຊິວ່າອັນໃດກໍໄດ້ ເພາະວ່າປະເທດແຕ່ລະປະເທດກໍປົກຄອງບໍ່ຄືກັນ ເພາະວ່າແຕ່ລະປະເທດຕ້ອງມີຂອບເຂດ, ເຂດນ້ຳແດນດິນ, ອະທິປະໄຕຂອງປະເທດແຕ່ລະປະເທດ. ເພາະສະນັ້ນ ຊຶ່ງຂ້ານ້ອຍຢາກນຳມາເວົ້ານີ້ ກໍຄືວ່າເຫັນຫຼາຍໆທ່ານ ຫຼາຍໆຄົນເພິ່ນກໍຍັງເວົ້າເຖິງວ່າປະເທດອາເມລິກາ ຊຶ່ງປະທານປະເທດ ໂດນັລ ທຣຳ ເພິ່ນກຳລັງປົກຄອງປັດຈຸບັນນີ້ ເດືອນທີ 2 ຍ່າງເຂົ້າເດືອນທີ 3 ອັນນີ້ແລ້ວພີ່ນ້ອງ. ແຕ່ວ່າພີ່ນ້ອງບາງທ່ານເພິ່ນກະເວົ້າເຖິງປະເທດລາວ ແລະກະປະເທດຂອງເຂດເອເຊຍ ຫຼາຍໆທ່ານເພິ່ນກະເວົ້າຍ້ອນກັບຄືນມາປະເທດສະຫະລັດອາເມລິກາ ພີ່ນ້ອງ. ຂ້ານ້ອຍຢາກເວົ້າເອົາທິດທາງທີ່ວ່າຢາກໃຫ້ພີ່ນ້ອງເຂົ້າໃຈ. ກ່ອນອື່ນ ກ່ອນເຮົາຈະໄປເຖິງປະເທດລາວ, ສິ່ງທີ່ຂ້ານ້ອຍຢາກມາເວົ້າກໍຄືວ່າ ການທີ່ President Donald Trump ເພິ່ນເວົ້າເລື່ອງພາສີນຳເຂົ້ານຳອອກ. ພ້ອມນີ້ເຮົາກໍເຫັນກັນວ່າເລື່ອງພາສີນີ້ມັນກໍເປັນຂໍ້ໂຕ້ແຍ້ງລະຫວ່າງແຕ່ລະປະເທດ, ຊຶ່ງວ່າປະເທດໃດໆກໍບໍ່ຢາກໃຫ້ຜູ້ອື່ນເອົາປຽບ. ແຕ່ວ່າກ່ອນຂ້ານ້ອຍຈະໄປເຖິງຂັ້ນນັ້ນ, ຂ້ານ້ອຍຢາກເວົ້າ, ຄັນຊິວ່າອະທິບາຍກະແມ່ນພີ່ນ້ອງ, ແຕ່ວ່າຂ້ານ້ອຍຢາກໃຫ້ພີ່ນ້ອງເຂົ້າໃຈສາກ່ອນວ່າ ຂ້ານ້ອຍກະໄດ້ຢາກອະທິບາຍໃນທິດທາງທຸກມຸມມອງທີ່ຂ້ານ້ອຍເຫັນເນາະພີ່ນ້ອງເນາະ, ເພາະຂ້ານ້ອຍກໍຕິດຕາມຂ່າວທຸກມື້ບໍ່ຂາດ ແລະ ຂ່າວຢູ່ໃນປະເທດອາເມລິການີ້ ແລະກະຂ່າວທົ່ວໂລກ. ຊຶ່ງວ່າຄືປະເທດສະຫະລັດອາເມລິການີ້ ເພິ່ນກໍຖືນົກອິນຊີເປັນນົກທີ່ປະຈຳຊາດ. ຄືພະຍາອິນຊີນີ້ນະພີ່ນ້ອງ, ເພິ່ນບິນໄປໃສເພິ່ນກໍບິນໄວ ບິນຄ່ອງແຄ້ວ. ແຕ່ວ່າໃນເມື່ອມີຝູງນົກນ້ອຍ ຫຼືວ່າຝູງນົກອື່ນໆ ຢາກມາເກາະຫ້ອຍນຳເພິ່ນຫັ້ນນະ, ຜ່ານມານັ້ນ ເພິ່ນໃຫ້ຫ້ອຍ ໃຫ້ເກາະ ໃຫ້ຕິດຕາມ, ແຕ່ວ່າຊິໄປໃສມາໃສ ມັນກໍຕ້ອງຊ້າແມ່ນບໍ່ພີ່ນ້ອງ? ຕ້ອງຊ້າ, ຕ້ອງໄດ້ມີການເຈລະຈາ, ກໍຕ້ອງມີການຕໍ່ລອງ. ແລະ ໃນເມື່ອວ່າຜ່ານມາຫຼາຍໆປີຜ່ານມາແລ້ວ, ນົກອິນຊີນີ້ບິນອອກໜ້າກ່ອນໝູ່. ຊິໄປໃສມາໃສກໍບິນອອກໜ້າກ່ອນໝູ່ ກັບຝູງນົກນ້ອຍ ກາ ແລ້ວແຕ່ເປັນເຜົ່າໃດ ບໍ່ເປັນເຜົ່າ ເປັນອັນນ່າ ເຊື້ອຊາດໃດເນາະ ພີ່ນ້ອງເນາະ. ນົກກໍມີຫຼາຍອັນ ຫຼາຍກຸ່ມເນາະ ເພິ່ນກໍຕາມ. ແຕ່ວ່າບາງຝູງບາງກຸ່ມຫັ້ນນະ ບໍ່ຊ່ອຍຕົນເອງເດ້ພີ່ນ້ອງ. ຄັນເມື່ອຍແລ້ວເພິ່ນມາເກາະຕີນເກາະຂາພະຍາອິນຊີນີ້. ບາດນີ້ພະຍາອິນຊີນີ້ເພິ່ນກໍເມື່ອຍຄືກັນເດ້ເນາະ ແບກຫາມມານານພີ່ນ້ອງ. ເພິ່ນກໍຢາກປະ ຢາກວາງ ຢາກບິນຜູ້ດຽວເພິ່ນເດ້ ບາງເທື່ອກໍໄດ້. ເມື່ອຍເລີຍເດ້ ເມື່ອຍຮຸບ ເມື່ອຍຫອບ ເມື່ອຍຫາມເລີຍເດ້ພີ່ນ້ອງ. ໃນເມື່ອເພິ່ນເມື່ອຍແລ້ວເພິ່ນກໍຢາກວາງ ເພິ່ນກໍເອົາລົງມາຈອດ ມາອັນນັ້ນ ລົງມາພື້ນເນາະ ມາງ່າໄມ້ ແລ້ວແຕ່ເພິ່ນຢາກຢູ່ບ່ອນໃດ. ເພິ່ນກໍໄດ້ບອກວ່າ ໃຫ້ພວກເຈົ້າຫັດຮຽນຍ່າງ ຫັດຮຽນບິນເອງ. ຕໍ່ໄປນີ້ໃຫ້ພະຍາຍາມຊ່ອຍຕົນເອງ. ແລະ ໃນເມື່ອວ່າບາງນົກບາງໂຕເນາະ ມັນກໍບໍ່ຢາກຊ່ອຍຕົນເອງເດ້ ບາດນີ້ມັນຢາກເກາະແຂ້ງເກາະຂາ ມັນສະບາຍເດ້ເນາະ. ແຕ່ວ່າກໍມີສຽງຊຸບຊິບນິນທາທີ່ບໍ່ພໍໃຈກັບນົກອິນຊີ ກະເຈາະແຈະເຈາະແຈທຸກບ່ອນທຸກຝ່າຍ. ຂ້ານ້ອຍເຫັນວ່າເພິ່ນຮັກເດ້ ເພິ່ນຈັ່ງເວົ້າວ່ານິນທາ. ຖ້າເພິ່ນບໍ່ຮັກບໍ່ແພງ ເພິ່ນບໍ່ເວົ້າວ່ານິນທາດອກ. ເພາະວ່າເພິ່ນເສຍດາຍ ຂ້ານ້ອຍເຂົ້າໃຈ ເພິ່ນເສຍດາຍ. ແຕ່ວ່າພະຍາອິນຊີກໍຕ້ອງຊ່ວຍຕົນເອງຄືກັນ. ຖ້າວ່າມີຜູ້ຈ້ອງຫຼາຍ ບິນຫຼາຍໆ ຮ່າງກາຍມັນກໍອ່ອນເພຍອ່ອນລ້າເດ້ເນາະພີ່ນ້ອງ. ດີບໍ່ດີ ເກາະແຂ້ງເກາະຂາຫຼາຍ ຂາຫຼຸດເຮັດຈັ່ງໃດພີ່ນ້ອງ? ແມ່ນບໍ່? ຂານົກອິນຊີກໍໄດ້. ເພິ່ນກໍຕ້ອງໄດ້ຮັກສາເພິ່ນເອງສາກ່ອນ. ແລະ ນົກໂຕອື່ນຫັ້ນກໍຂໍຢ່າສູ່ເຫັນແກ່ໂຕຫຼາຍ, ກໍໃຫ້ພະຍາຍາມຊ່ອຍຕົວເອງ. ຂ້ານ້ອຍວ່າເດ້ພີ່ນ້ອງ, ທັງຝູງນົກຝູງການ້ອຍໃຫຍ່ອັນໃດກໍຕ້ອງພິຈາລະນາຊ່ອຍຕົນເອງ. ຜ່ານມາຫັ້ນເພິ່ນຊ່ອຍມາພໍແຮງແລ້ວ, ກໍຢ່າສູ່ເວົ້າໃຫ້ວ່າໃຫ້ເພິ່ນ, ກະເບິ່ງເພິ່ນໄປ, ເທື່ອເພິ່ນມື້ໜ້າມື້ໃດເພິ່ນແຂງແຮງມາໃໝ່, ເພິ່ນກະຊິມາອຸ້ມເອົາຢູ່ໃນອ້ອມເອິກຂອງເພິ່ນອີກກະມີ. ແຕ່ວ່າຖ້າວ່ານົກໂຕໃດກ້າຫານກ່າວວ່ານິນທາຫຼາຍ, ເພິ່ນກໍຕ້ອງເບິ່ງເດ້ເນາະພີ່ນ້ອງເນາະ. ບໍ່ສົມຄວນເພິ່ນກໍບໍ່ຮຸບບໍ່ຫອບອີກໃດ໋. ບໍ່ສົມຄວນພໍຊ່ອຍເພິ່ນກໍບໍ່ຊ່ອຍອີກໃດ໋, ເພາະວ່າເມື່ອຍແລ້ວ. ຊ້ຳບໍ່ໜຳ ບໍ່ໄດ້ຮັບການຊ່ວຍເຫຼືອ ພັດເວົ້າວ່ານິນທາເນລະຄຸນໄປຈັ່ງຊັ້ນນະພີ່ນ້ອງ. ອັນນີ້ແຫຼະຂ້ານ້ອຍຢາກອະທິບາຍໃຫ້ຟັງວ່າ ການທີ່ວ່າຊ່ວຍເຫຼືອແຕ່ຜູ້ອື່ນ, ບາງເທື່ອເຮົາກໍຕ້ອງເບິ່ງກະເປົາເຮົາຄືກັນ ວ່າເຮົານີ້ປັດຈຸບັນນີ້ມັນຢູ່ຈຸດໃດ? ເຮົາພໍປະພໍວາງລະບໍ່? ກໍບໍ່ຕ່າງຫຍັງກັບລ້ຽງລູກແຫຼະເນາະພີ່ນ້ອງເນາະ. ຄັນລ້ຽງລູກ ກໍຢາກໃຫ້ໃຫຍ່ໃຫ້ສູງ, ຢາກໃຫ້ຊ່ວຍຕົວເອງ, ພໍ່ໃຫຍ່ສ່ຳໃດກໍພໍຢາກໃຫ້ຊ່ອຍ ອັນນ່າ ຮັກສາຕົວເອງຫັ້ນ. ບໍ່ຊ່ອຍພໍ່ຊ່ອຍແມ່ກໍບໍ່ເປັນຫຍັງ, ແຕ່ວ່າຂໍໃຫ້ຊ່ອຍຕົນເອງຫັ້ນໃຫ້ໄດ້ເນາະພີ່ນ້ອງ. ຖ້າວ່າລູກເຮົາໃຫຍ່ ໃຫຍ່ກ້າໜ້າບານມາ, ຮູ້ຈັກທຳມາຫາກິນ, ຮູ້ຈັກໄປຮຽນຮູ້, ເອົາການສຶກສາໃສ່ຕົວເອງ, ສູງເທົ່າໃດເຮົາກໍແຮ່ງດີໃຈເນາະ, ພູມໃຈທີ່ວ່າລູກເຮົາຮູ້ຄວາມ. ອັນນີ້ກໍບໍ່ຕ່າງຫຍັງເດ້ພີ່ນ້ອງ, ບໍ່ຕ່າງຫຍັງກັບເລື່ອງພະຍາອິນຊີ ທີ່ວ່າຮຸບຫອບເອົານົກນ້ອຍ, ນົກໃຫຍ່, ນົກປານກາງນີ້ ອັນນັ້ນນະ ມາຄຽງຂ້າງ, ມາຈ້ອງແຂ້ງຈ້ອງຂານີ້. ຖ້າວ່າເພິ່ນປະແລ້ວກໍຂໍໃຫ້ຊ່ວຍຕົວເອງ, ຢ່າສູ່ເວົ້າວ່າໃຫ້ເພິ່ນ. ເພາະວ່າການທີ່ເພິ່ນຕ້ອງເບິ່ງ ສຳຫຼວດເບິ່ງເອງສາກ່ອນ. ໃນເມື່ອຄົນເຮົາບໍ່ຕ່າງຫຍັງກັບເຮົາເອງຄືກັນເນາະພີ່ນ້ອງເນາະ. ຖ້າເຮົາເມື່ອຍອິດລ້າ ແລ້ວເຮົາກໍຕ້ອງເບິ່ງວ່າເຮົາຕ້ອງການຢາບໍ່? ເຮົາຕ້ອງການພັກຜ່ອນບໍ່? ເພື່ອເຮົາຊິເອົາສຸຂະພາບເຮົາທັງຈິດໃຈ ແລະ ຮ່າງກາຍໃຫ້ສົມບູນອີກ. ແລະ ຂ້ານ້ອຍກໍຢາກເຫັນວ່າຄົນເຮົາກະຫຼຽວເບິ່ງ ໃຫ້ເບິ່ງຕາມພາບພົດອັນເປັນຈິງ. ເພາະວ່າບາງຄົນຢູ່ປະເທດສະຫະລັດອາເມລິກາ ແຕ່ບໍ່ເຫັນຄຸນຄ່າຂອງອາເມລິກາ. ອັນນີ້ຂ້ານ້ອຍກະຄິດວ່າຕ້ອງປັບສະພາບຄວາມນຶກຄິດ, ປັບທັດສະນະຄະຕິຂອງຕົວເອງນັ້ນ ໃຫ້ຢູ່ກັບສະຖານະການບ້ານເມືອງທີ່ເປັນຢູ່ປັດຈຸບັນ. ເພາະວ່າເຮົາຢູ່ປະເທດໃດ ເຮົາກໍຕ້ອງເຄົາລົບນັບຖື ແລະ ຢູ່ພາຍໃຕ້ກົດໝາຍທີ່ປະເທດເຮົາຢູ່, ເຮົາຈຶ່ງຈະຢູ່ໄດ້. ແລະ ໃນເມື່ອວ່າບາງທ່ານບາງຄົນກໍເວົ້າເນລະຄຸນປະເທດອາເມລິກາ ທັງໆທີ່ວ່າອາໄສຢູ່ປະເທດນີ້, ອັນນັ້ນຂ້ານ້ອຍວ່າຄວນດູແລເບິ່ງແຍງຕົວເອງ, ຄວນທົບທວນເບິ່ງການກະທຳ. ຄົນເຮົາຕ້ອງມີການເວົ້າວ່າທາງດ້ານວາຈາ, ກາຍໃຈ. ເບິ່ງວ່າການກະທຳຂອງເຮົາມັນເໝາະສົມບໍ່? ເຮົາເປັນຄົນດີ ແລະ ເປັນພົນລະເມືອງດີຂອງຊາດຊາວອາເມລິກັນນີ້ລະບໍ່? ເຮົາຕ້ອງເບິ່ງເຮົາເອງ ແລະ ເຮົາຢູ່ປະເທດນີ້ ມັນຖືກລະບໍ່ທີ່ເຮົາເວົ້າວ່ານີ້? ເຮົາມັກບໍ່ ປະເທດສະຫະລັດອາເມລິການີ້? ຫຼືວ່າເຮົາຍັງມັກລັດທິຄອມມິວນິດ? ເຮົາຕ້ອງເບິ່ງເຮົາເອງ ແລະ ເຮົາຕ້ອງຍົກຍ້າຍເຮົານີ້ໄປຢູ່ກັບປະເທດທີ່ເໝາະສົມກັບຄວາມນຶກຄິດຂອງເຮົາ. ແຕ່ຖ້າວ່າເຮົາບໍ່ມັກວ່າ ໂອ້ ປະທານປະເທດໂດນັລ ທຣຳນີ້ ເພິ່ນຂຶ້ນມາແລ້ວເພິ່ນບໍ່ຊ່ອຍປະເທດອື່ນແລ້ວ ແລະ ເພິ່ນບໍ່ເຫັນວ່າປະເທດອື່ນນັ້ນ ອາເມລິກາຕ້ອງໄດ້ຊ່ອຍຕະຫຼອດ. ຈັ່ງຊັ້ນຫັ້ນນະ ຕ້ອງທົບທວນຄືນເບິ່ງ ແລະ ຕ້ອງຍົກຍ້າຍໄປຢູ່ປະເທດທີ່ມັນເໝາະສົມ. ອັນນີ້ຂ້ານ້ອຍບໍ່ໄດ້ເວົ້າແຮງເດີພີ່ນ້ອງເດີ, ຂ້ານ້ອຍເວົ້າດ້ວຍຄວາມຖືກຕ້ອງ, ຄວາມຍຸຕິທຳເປັນຫຼັກ. ເພາະວ່າຢູ່ປະເທດໃດ ເຮົາກໍຕ້ອງເຄົາລົບບູຊາປະເທດນັ້ນ. ເພາະວ່າຖ້າເຮົາບໍ່ພໍໃຈແລ້ວ ເຮົາກໍຕ້ອງໄປປະເທດທີ່ເຮົາມັກ ວ່າຊັ້ນຊະ. ຫັ້ນແຫຼະ ຂ້ານ້ອຍໄດ້ເຫັນຫຼາຍໆເຟສບຸກ ຢູ່ປະເທດສະຫະລັດອາເມລິກາແທ້ໆ ໄປຍົກຍ້ອງຄອມມິວນິດລາວແດງພຸ້ນ. ອັນນີ້ມັນບໍ່ເໝາະສົມເລີຍ ແລະ ບາງຄົນກໍມາຢຽບຢາມປະນາມວ່າອາເມລິການີ້ຂີ້ທຸກ, ອາເມລິກາອາຫານກະແພງ, ສົມນ້ຳໜ້າແດ່, ຊື້ແຕ່ຂອງແພງກິນ. ພີ່ນ້ອງ, ອັນນັ້ນປະເທດລາວພຸ້ນ ຊື້ຂອງກິນແພງ, ໄກ່ກໍຍັງໂຕລະ 10 ດອນ. ຢູ່ອາເມລິການີ້ ໄກ່ຫ້າວພີສັງນີ້ ຈົນໜັກຄຶກໆ ມີແຕ່ໂຕໜຶ່ງ 5 ດອນ. ພີ່ນ້ອງ, ເຮົາເອົາຄວາມຈິງມາເວົ້າກັນນີ້ນະ, ພາວໜຶ່ງເທົ່າໃດ, ກິໂລໜຶ່ງເທົ່າໃດ, ເຮົາເວົ້າຕາມໂຕ, ເຮົາຈຶ່ງຈະໄດ້ຄຳຕອບຖືກຕ້ອງ. ແລະ ອີກຢ່າງໜຶ່ງ, ລາຍຮັບເຮົາເດ, ເຮົາຢູ່ພີ້ ເຮົາໄດ້ກິນ ເຮົາໄດ້ລາຍຮັບເປັນຊົ່ວໂມງ. ຊົ່ວໂມງບາງລັດ, ບາງສະຖານທີ່, ບາງບໍລິສັດ, ຜູ້ບໍ່ໄດ້ມີຄວາມຮູ້ການສຶກສາ ກໍຍັງເລີ່ມຕົ້ນ 18 ດອນ, 20 ດອນກໍມີ, 21 ດອນກໍມີ. ພີ່ນ້ອງ, ມັນກໍແລ້ວແຕ່ວ່າປະສົບການເຮົາມີຫຍັງແດ່, ເຮົາເຄີຍຜ່ານງານຫຍັງແດ່ມາ, ຜ່ານມາ. ທຸກສິ່ງທຸກຢ່າງເຮົາໄດ້ຈາກຄວາມບໍລິສຸດ ທຳມາຫາກິນ. ແລະ ໃນເມື່ອວ່າເຮົາເຮັດການຊົ່ວໂມງໜຶ່ງໄດ້ໄກ່ສີ່ໂຕນີ້ ແລະ ໄປທຽບໃສ່ປະເທດລາວ ເຮັດການຊົ່ວໂມງໜຶ່ງໄດ້ໄກ່ສອງໂຕ, ແຕ່ວ່າເຮົາບໍ່ເປັນຫຍັງ, ເຮົາໄດ້ເງິນ US ໂດລາ ແມ່ນບໍ່ພີ່ນ້ອງ? US dollars. ແຕ່ວ່າຢູ່ປະເທດລາວເດ ໄດ້ເງິນກີບໃດ໋, ໄດ້ເງິນກີບ, ລາຍຮັບຫັ້ນໄລ່ເປັນເງິນກີບແມ່ນບໍ່? ເດືອນໜຶ່ງລ້ານສອງ, 76 ດອນບໍ ເພິ່ນວ່າ 73 ດອນ 76 ດອນນີ້ແຫຼະ. ຕໍ່ເດືອນ. ບໍ່ໄດ້ໄລ່ເປັນຊົ່ວໂມງເດ້ພີ່ນ້ອງ. ໃນເມື່ອວ່າເຂົ້າກະແພງ, ອາຫານກະແພງຢູ່ປະເທດລາວ, ເຮົາຕ້ອງທຽບໃສ່ວ່າລາຍຮັບເດ ມັນສົມດຸນກັນບໍ່ຫັ້ນນະ. ຂ້ານ້ອຍຢາກໃຫ້ປຽບທຽບໃຫ້ມັນຖືກຕ້ອງ. ຖ້າວ່າອາຫານແພງຢູ່ອາເມລິກາ ເຮົາມາເບິ່ງດູແມ່ນຫຍັງແພງ. ຄັນວ່ານ້ຳມັນໃສ່ລົດນີ້ນະພີ່ນ້ອງ, ແກັສໂຊລີນເນາະ, ຢູ່ອາເມລິການີ້ນະ ຂາຍເປັນກາລອນເດ້, ກາລອນໜຶ່ງ 3 ດອນປາຍແມ່ນບໍ່? ແຕ່ລະລັດກໍບໍ່ຄືກັນ ເພາະວ່າແລ້ວແຕ່ຂົນສົ່ງໄປໄກສ່ຳໃດ. ແຕ່ວ່າຢູ່ໃນປະເທດລາວນັ້ນຂາຍເປັນລິດພີ່ນ້ອງ. ເຮົາໃຫ້ປຽບທຽບກັນໃຫ້ມັນເໝາະສົມ ໃຫ້ມັນຖືກຕ້ອງ, ເພາະວ່າຖ້າເຮົາປຽບທຽບບໍ່ຖືກຕ້ອງ ລາຄາມັນກໍບໍ່ຖືກ. ແລະ ຂ້ານ້ອຍຢາກໃຫ້ພີ່ນ້ອງເຂົ້າໃຈອີກວ່າ ການເປັນຢູ່ຢູ່ໃນປະເທດລາວ ແລະ ປະເທດສະຫະລັດອາເມລິການີ້ ມັນແຕກຕ່າງກັນ ທຽບແບບວ່າຟ້າກັບດິນເລີຍ. ພີ່ນ້ອງສັງເກດເບິ່ງແມ ການເປັນຢູ່ ສິ່ງແວດລ້ອມຕ່າງໆ ພີ່ນ້ອງວ່າມັນເໝາະສົມບໍ່? ຂ້ານ້ອຍວ່າມັນບໍ່ໄດ້ເໝາະສົມເດ້. ແລະ ການປົກຄອງກໍບໍ່ຄືກັນ. ບາງທ່ານນັ້ນ ຂ້ານ້ອຍບໍ່ຮູ້ວ່າຢູ່ປະເທດອາເມລິກາ ຫຼື ປະເທດລາວ, ແຕ່ວ່າເວົ້າແບບວ່າ ວ່າອາເມລິການີ້ເປັນນະລົກ. ຖ້າວ່າອາເມລິກາເປັນນະລົກຫັ້ນນະພີ່ນ້ອງ, ປະເທດລາວນັ້ນມັນເປັນພິສັງ, ບໍ່ມີຫຍັງປຽບທຽບໄດ້. ເພາະວ່າຂ້ານ້ອຍຄິດວ່າອາເມລິການີ້ເປັນສະຫວັນເມືອງຄົນແລ້ວ ແລະ ກໍຫຼາຍໆບ່ອນ ຫຼາຍໆຂ່າວທີ່ຂ້ານ້ອຍໄດ້ຍິນມາວ່າ ອາເມລິການີ້ພາຍໃຕ້ການປົກຄອງຂອງປະທານປະເທດ ໂດນັລ ທຣຳ ເພິ່ນບໍ່ມີຄວາມຖືກຕ້ອງ. ແມ້ແຕ່ຂ່າວຢູ່ໄທກໍຄືກັນພີ່ນ້ອງ, ຂ່າວຫຼາຍໆຊ່ອງຢູ່ໃນໄທນັ້ນ ທັງຢູທູບ ທັງເຟສບຸກ ທັງລະດັບນັກຂ່າວປະເທດ ກໍຍັງເວົ້າສຽດສີ President Donald Trump ແລະ ການປົກຄອງຂອງເພິ່ນ ແລະ ປະເທດສະຫະລັດອາເມລິກາອີກ. ພີ່ນ້ອງເບິ່ງເດີ ເບິ່ງຄຳເວົ້າຂອງເຮົານີ້ນະ ເຮົາຢູ່ໃນຫຼັກຕາມຄວາມເປັນຈິງບໍ່ ຫຼືວ່າເຮົາໃສ່ຮ້າຍປ້າຍສີຜູ້ອື່ນ ແລະ ເຮົານີ້ຊິມີລາສີສູງສົ່ງ ແລະ ເຮົານີ້ເອີ້ນເຮົາວ່າເຮົານີ້ເປັນຄົນຊາວພຸດ ນັບຖືສາສະໜາພຸດ ແລະ ການເວົ້າຈາເດພີ່ນ້ອງ ຢູ່ໃນສິນຫ້າຂໍ້ນັ້ນບໍ່? ການກະທຳເຮົາເດ ຖືກຕ້ອງລະບໍ່? ພາກປະຕິບັດເຮົາໄດ້ສ່ຳໃດ? ຢ່າລືມເດ້ ຖ້າເວົ້າບໍ່ຈິງນັ້ນ ກົງກຳກົງກວຽດ ບໍ່ໄປໃສດອກ ມັນຊິກັບຄືນໄປຫາຜູ້ປາກ ຜູ້ເວົ້າສຽດສີອາເມລິກາ ສຽດສີປະທານປະເທດ ໂດນັລ ທຣຳ ຜູ້ທີ່ເວົ້າບໍ່ເປັນຈິງນັ້ນ ທຸກສິ່ງທຸກຢ່າງທີ່ເວົ້າອອກໄປທີ່ບໍ່ຈິງນັ້ນ ຈະກັບຄືນມາຫາຜູ້ທີ່ເວົ້າອອກໄປຫັ້ນ ພີ່ນ້ອງ. ບາງຄົນຍັງຄິດວ່າເຮົານີ້ຢາກເວົ້າຫຍັງລະເວົ້າ ວ່າຕົວເອງເປັນນັກຂ່າວລະຂ່າວໄປ ແຕ່ວ່າຜູ້ຟັງເດລະພີ່ນ້ອງ ຜູ້ຟັງທີ່ບໍ່ໄດ້ເຂົ້າໃຈເນື້ອເລື່ອງໃນການເບິ່ງຂ່າວ ແລະ ອາໄສແຕ່ຂ່າວຢູ່ໃນໂຊຊຽວມີເດຍນີ້ ແລະ ຊິເຮັດຈັ່ງໃດໄດ້ ໃນເມື່ອເຈົ້າສົ່ງຂໍ້ມູນຄວາມຜິດໄປໃຫ້ຜູ້ອື່ນຟັງ ແລະ ຜູ້ອື່ນນຳເອົາໄປເວົ້າຕໍ່ໆໆກັນເປັນສິບເປັນຊາວ ຊາວອອກໄປ ເວົ້າຄ່າຊອກອອກຄ່າວ່າແລ້ວບາດນີ້ ຄວາມຜິດຈາກຄົນດຽວນັ້ນ ໄປເຜີຍແຜ່ທົ່ວ ນັ້ນແຫຼະ ກໍຊິໄດ້ຮັບໝົດທຸກສິ່ງທຸກຢ່າງນັ້ນແຫຼະ. ອີກບໍ່ດົນກໍຕົກການ. ເປັນຫຍັງຕົກການ? ຕົກການແລະ ຜູ້ອື່ນກໍມີຜູ້ດີທີ່ຊິມາຕ້ອງຕິ. ຖ້າວ່າຢູ່ໃນ ຂະ ຄະນະລັດຖະບານແຮ່ງເຕັກ. ຖ້າເຈົ້າບໍ່ມີຄວາມເປັນທຳ ເວົ້າຫຍັງອອກໄປ ປະຊາຊົນນັ້ນແຫຼະຊິເອົາເຈົ້າ ແມ່ນບໍ່ພີ່ນ້ອງ? ເພາະວ່າເວົ້າອອກໄປນັ້ນບໍ່ມີຂໍ້ມູນຄວາມຈິງ ມີແຕ່ສິ່ງທີ່ບໍ່ເປັນທຳ ແລະ ໃຜຈະເຫັນຄຸນຄ່າຂອງຈຸດນັ້ນ? ໃນເລື່ອງພາສີນະພີ່ນ້ອງ ເວົ້າວ່າອາເມລິການີ້ອວດເກັ່ງ ຈ້າງກະບໍ່ທໍ່ຈີນ. ອາເມລິກາ ໂດນັລ ທຣຳ ປ່ວງເປັນບ້າ ຈ້າງກະບໍ່ທໍ່ຈີນ ຣັດເຊຍແຮ່ງເກັ່ງ ເກົາຫຼີເໜືອແຮ່ງມີປະລະມະນູໃຫຍ່. ຄັນເວົ້າຈັ່ງຊັ້ນຫັ້ນນະ ມັນບໍ່ມີໃຜງຶດດອກ ບໍ່ມີໃຜງຶດ ແລະ ກະບໍ່ມີໃຜຊິເບິ່ງວ່າຕົວເອງນັ້ນ ຜູ້ເວົ້າອອກໄປນັ້ນ ມີຄຸນຄ່າມະຫາສານ ວ່າເປັນຄົນເກັ່ງ ສະຫຼາດຫຼາຍ. ທຸກຄົນຟັງຂ່າວເປັນ, ທຸກຄົນຕ້ອງມີຄວາມພິຈາລະນາ ໄຕ່ຕອງເບິ່ງດ້ວຍສະຕິປັນຍາຂອງຕົວເອງ ແລະ ເວລາເວົ້າອອກໄປ ຂໍ້ມູນນີ້ມັນມີຄວາມຕື້ນເລິກໜາບາງສ່ຳໃດ? ຜູ້ອື່ນເດ ເຂົາເຈົ້າຄິດຈັ່ງໃດ? ເຮົາກໍຕ້ອງເບິ່ງ ແລະ ຜູ້ຟັງກໍເຊັ່ນດຽວກັນເດ້ພີ່ນ້ອງ. ບໍ່ແມ່ນວ່າຟັງແລ້ວເອິກກະເລີກໂລດ, ຄວ້າໂທລະສັບໄດ້ແລ້ວກໍໂທຫາ 10 ຄົນ 20 ຄົນໂລດ, ມັນບໍ່ໄດ້ເດ້ພີ່ນ້ອງ. ເຮົາຕ້ອງຟັງຫູໄວ້ຫູ. ຖ້າວ່າເຮົາຮູ້ວ່າເຮົາຫູເບົາ, ເອົາອັນນ່າ ຕຸ້ມຫູຫັ້ນນະ ມາຫ້ອຍໃສ່ຕຸ້ມ ໝົດຫູຫັ້ນໃຫ້ມັນໜັກ ເພື່ອເຮົາຈະເບິ່ງວ່າ ໂອ້ ເຮົາໄດ້ຍິນອັນນີ້ແລ້ວ ເບິ່ງ ເຮົາຊິຄວນເວົ້າບໍ່ດີ ຫຼືວ່າເຮົາຕ້ອງຫາຂໍ້ມູນເບິ່ງ ມາຄິດເບິ່ງສາກ່ອນວ່າມັນຖືກບໍ່ ມັນຖືກຕ້ອງຈັກເປີເຊັນນີ້. ຖ້າເຮົາຍັງບໍ່ຄັກໃຈ ຢ່າເວົ້າອອກໄປ ເພາະວ່າເວົ້າອອກໄປແລ້ວ ມັນຊິເປັນບາບປາກ. ສິ່ງທີ່ວ່າປະທານປະເທດ ໂດນັລ ທຣຳ ເພິ່ນໄດ້ເອົາພາສີຂຶ້ນໃຫ້ຈີນ, ໂອ້ຍ ເວົ້າວ່າທັງໂລກ ຢູ່ບ່ອນໃດກໍເວົ້າ ຢູ່ບ່ອນໃດກໍວ່າ. ພີ່ນ້ອງ ເຮົາເບິ່ງຂ່າວທາງດຽວບໍ່ ຫຼືວ່າເຮົາຊິເບິ່ງຂ່າວລອບໂລກ? ເຮົາເບິ່ງປະເທດອື່ນນຳບໍ່? ດຽວນີ້ບໍ່ມີໃຜຫຼຽວເບິ່ງອາເມລິກາແລ້ວ, ເງິນໂດລາຊິຕົກ. ດຽວນີ້ຄົນຊັງອາເມລິກາ ຢາກຢູ່ໂດດດ່ຽວຜູ້ດຽວ, ຈ້າງກໍຢູ່ບໍ່ໄດ້, ມັນຊິຕາຍຜູ້ດຽວ ວ່າຊັ້ນ. ປາກຄົນລາວໄດ໋ເວົ້ານີ້, ຢູ່ໃນເຟສບຸກຫັ້ນແຫຼະ, ປາກຄົນລາວ. ແລະ ຂ້ານ້ອຍກໍຢາກເບິ່ງຢູ່ວ່າຜູ້ເວົ້າຢູ່ຫັ້ນນັ້ນ ຕໍ່ໄປຊິເປັນຈັ່ງໃດ? ຖ້າຢູ່ປະເທດອາເມລິກາຊິເປັນຈັ່ງໃດ? ຖ້າຢູ່ປະເທດລາວ ແມ່ນຊິໄປຊອກແຜ່ນດິນຢູ່ບ່ອນໃດ? ວ່າອາເມລິກາຊິບໍ່ມີແຜ່ນດິນຢູ່. ອາເມລິກາກຳລັງເດືອດຮ້ອນ. ອາເມລິກາເກີດເປັນນະລົກແລ້ວ. ພີ່ນ້ອງ ເຮົາເບິ່ງບໍ່ ຄວາມເປັນຈິງເປັນຈັ່ງໃດ? ພີ່ນ້ອງເຫັນບໍ່ວ່າອາເມລິກາ ປະເທດໃຫຍ່ສ່ຳໃດ ແລະ ທຸລະກິດເສດຖະກິດເພິ່ນເປັນແບບໃດ? ປະຊາຊົນພົນລະເມືອງເພິ່ນສ່ວນໃຫຍ່ເປັນຈັ່ງໃດ? ດຽວນີ້ໄດ້ຍິນວ່າປະຊາຊົນອາເມລິກັນຫັ້ນ ຢູ່ຕາມຖະໜົນ ບໍ່ມີເຮືອນມີຊານຢູ່ແລ້ວ, ຖືກຍຶດ ເພາະວ່າທຸກຍາກຫຼາຍ, ບໍ່ມີການມີງານ. ພີ່ນ້ອງ ຂ້ານ້ອຍຫຼຽວເຫັນບ່ອນໃດ ໄປຢູ່ ຊິໄປທ່ຽວລັດໃດ ກໍມີແຕ່ຜູ້ຄົນຢູ່ເຢັນເປັນສຸກເດ້. ຂ້ານ້ອຍບໍ່ເຫັນຄືບາງຄົນເວົ້າ, ບາງຄົນຫັ້ນບໍ່ເຫັນໃສຊ້ຳ ກໍເວົ້າວ່າ ກໍເວົ້າວ່ານິນທາຫຼາຍສິ່ງຫຼາຍຢ່າງ. ເຮົາໃຫ້ເບິ່ງເດີພີ່ນ້ອງເດີ, ບາງຄົນຫັ້ນບໍ່ໄດ້ອອກໄປເຫັນໃສຊ້ຳກໍຍັງເວົ້າ, ບາງຄົນຫັ້ນບໍ່ໄດ້ອອກຮອດປະເທດລາວກໍເວົ້າ. ໃຫ້ມາເຫັນອາເມລິກາສາກ່ອນຈຶ່ງເວົ້າ ວ່າມັນເປັນຈັ່ງໃດກໍໄດ້ ຫຼືວ່າຢາກມາເວົ້ານຳກັນ ໂອ້ລົມກັນ ສົນທະນາກັນຢູ່ໃນໜ້າຈໍນຳຂ້ານ້ອຍກໍໄດ້ ຍາຍເບັນກໍໄດ້ ອອກນຳກັນທັງສາມຄົນກໍໄດ້ ບໍ່ມີບັນຫາເດ້ພີ່ນ້ອງ. ໂທມາຫາຂ້ານ້ອຍໂລດ ໂທມາຫາຍາຍເບັນໂລດ ເຮົາອອກມານຳກັນ ມາເວົ້າກັນເບິ່ງດູ ເປັນຈັ່ງໃດ. ຂ້ານ້ອຍຫັ້ນມັກຄວາມຈິງ ເວົ້າໜ້າຕໍ່ໜ້າຫັ້ນມັນຊິເຂົ້າໃຈກັນຫຼາຍກວ່າ ຂ້ານ້ອຍວ່າ. ຢ່າສູ່ເວົ້າລັບຫຼັງ ຫຼືວ່າຢ່າສູ່ເວົ້າຢູ່ໃນອັນເຟສບຸກຂອງຕົວເອງ. ເພາະວ່າບາງເທື່ອເຮົາບໍ່ໄດ້ເບິ່ງຂ່າວທົ່ວໄປ ທົ່ວປະເທດ ທົ່ວໂລກ ແລະເຮົາເວົ້າໄປ ແລະມັນບໍ່ຖືກຕ້ອງ ມັນບໍ່ມີຄວາມຈິງ ກະສ່ຳວ່າເຮົາໃສ່ຮ້າຍປ້າຍສີ ອັນນັ້ນຄືການບາບປາກ. ແລະຂ້ານ້ອຍຢາກໃຫ້ພີ່ນ້ອງເຂົ້າໃຈອີກວ່າ ການທີ່ຫຼາຍຄົນເວົ້າວ່າຈີນຊິຕອບໂຕ້ອາເມລິກາ, ອາເມລິກາຊິຫງາຍຫຼັງບາດນີ້ແຫຼະ, ເສດຖະກິດອາເມລິກາຊິລົ້ມຈົມ, ຈີນນີ້ມີແຕ່ທາງຟຸ້ງຂຶ້ນ. ພີ່ນ້ອງເຫັນຂ່າວຫຼັງໆມານີ້ບໍ່? ທີ່ວ່າມີຂ່າວອອກມາຈາກຈີນນະ, ຫ້າງຄ້າ, ຫ້າງສັບພະສິນຄ້າຕ່າງໆ ຫຼືວ່າ shopping mall ບໍ່ມີຄົນໄປຍ່າງໄປເດີນໄປຊື້. ແມ້ແຕ່ຕະຫຼາດ, ຕະຫຼາດຊຸບເປີມາເກັດ ກໍຍັງບາງມື້ກໍຍັງປິດ ຍ້ອນບໍ່ມີຄົນໄປຊື້. ຫຼາຍໆຄົນຊາວຈີນນັ້ນ ນອນກາງຖະໜົນ ດຽລະດາດໄປຕາມກາງເດີ່ນກໍມີຫຼາຍ. ພີ່ນ້ອງຕ້ອງເບິ່ງຂ່າວ. ພີ່ນ້ອງຕ້ອງເບິ່ງຂ່າວໃຫ້ຮູ້ຈັກວ່າມັນເປັນຈັ່ງໃດ. ແລະໃນເມື່ອວ່າເຮົາເຫັນຈັ່ງຊັ້ນຫັ້ນນະ, ເຮົາບໍ່ໄດ້ຄິດວ່າເຮົາດີໃຈໃດ໋. ເພາະວ່າເຂົາເຈົ້າກໍເປັນຄົນຄືກັນ. ເຂົາເຈົ້າກໍບໍ່ຢາກນອນກາງຖະໜົນ, ບໍ່ຢາກຕົກການຕົກງານ, ແຕ່ຈຳເປັນ ເພາະວ່າຜູ້ນຳພາເປັນ ພີ່ນ້ອງ. ຜູ້ນຳຂອງປະເທດຈີນພາເປັນ ແລະຊິໄປໂທດປະເທດອື່ນບໍ່ໄດ້ໃດ໋ ແລະຊິມາໂທດວ່າອາເມລິກາ ອັນປະທານປະເທດ ໂດນັລ ທຣຳ ນີ້ ເພິ່ນບໍ່ມີຄວາມຍຸຕິທຳ ເປັນໄປບໍ່ໄດ້. ເພາະວ່າເຮົາເຫັນກັນຢູ່ວ່າ ອາເມລິກາເພິ່ນກໍຕ້ອງເອົາປະເທດເພິ່ນເອງ ແລະໃນເມື່ອວ່າ ອັນນ່າ ຂໍ້ມູນຂ່າວສານທີ່ຈີນ ອັນນ່າ ຂຶ້ນຕໍ່ລອງປະທານປະເທດ ໂດນັລ ທຣຳ ສີຈິ້ນຜິງລາວກໍຕ້ອງໄດ້ຮັບໄດ້ ເພາະວ່າລາວເປັນຜູ້ ອັນນ່າ ເຮັດເອງເດ້. ແລະໃນເມື່ອວ່າລາວຕໍ່ຕ້ານໄປ ປະທານ ໂດນັລ ທຣຳ ເພິ່ນກໍຂຶ້ນໄປ 245%. ອັນນັ້ນມັນເປັນການບົ່ງບອກໃຫ້ຮູ້ຈັກວ່າ ເພິ່ນກໍມີຄວາມໝັ້ນໃຈວ່າເພິ່ນເຮັດຖືກຕ້ອງ ເພິ່ນຈັ່ງບົງການໄປຈັ່ງຊັ້ນນະພີ່ນ້ອງ. ແລະເຮົາຕ້ອງເບິ່ງວ່າອາເມລິກາຍັງມີການມີງານຢູ່, ຍັງບໍ່ມີບ່ອນໃດວ່າ ບໍລິສັດໃຫຍ່ຫັ້ນ ເຂົາເຈົ້າໄດ້ ອັນນ່າ ລົບລ້າງໄປແລ້ວບໍ ຫຼືວ່າໄດ້ ອັນນ່າ ຫຼຸດນ້ອຍຖອຍລົງ ຫຼາຍອັນຫຼາຍສິ່ງຫຼາຍຢ່າງນະພີ່ນ້ອງ. ເຮົາຕ້ອງເບິ່ງພາບພົດຄວາມເປັນຈິງ ເຮົາຈຶ່ງເວົ້າໄດ້. ຂ້ານ້ອຍຈະພະຍາຍາມສາຍຂຶ້ນໃຫ້ເບິ່ງ, ແຕ່ວ່າ ຂ້ານ້ອຍກໍບໍ່ຮູ້ວ່າຊິໄດ້ສ່ຳໃດເນາະ ວ່າອັນນີ້ຂອງຢູທູບ ຂ່າວຈາກຢູທູບທີ່ຂ້ານ້ອຍຊິເອົານຳມາໃຫ້ເບິ່ງ. ແຕ່ວ່າຂ້ານ້ອຍຫັ້ນມີແຕ່ວ່າການປົກຄອງມັນຂຶ້ນກັບລັດຖະບານ, ມັນຂຶ້ນກັບຜູ້ນຳ ພີ່ນ້ອງ. ແລະ ໃນເມື່ອວ່າຄວາມຈິງ ມັນກໍເປັນຈັ່ງຊີ້ເດ້ ພີ່ນ້ອງເອີຍ. ຄວາມຈິງເຂົາເຈົ້າກໍບໍ່ໄດ້ຢາກຕົກການຕົກງານໃດ, ແຕ່ວ່າເຂົາເຈົ້າມັນເປັນໄປແລ້ວ. ຜູ້ນຳເຂົາເຈົ້າເຫັນແກ່ໂຕເດ້ ພີ່ນ້ອງ. ແລະ ເຮົາກໍອີ່ຕົນສົງສານຄືກັນ, ເຂົາເຈົ້າກໍຄົນຄືກັນກັບເຮົາເນາະ. ບໍ່ມີໃຜດອກຊິຢາກເປັນ ຕົກທຸກໄດ້ຍາກ. ແຕ່ວ່າໃນເມື່ອມັນເປັນໄປແລ້ວ, ເຮົາກໍຕ້ອງເບິ່ງພາບພົດຕົວຈິງ. ແລະ ໃນເມື່ອວ່າເຮົາເຫັນວ່າການທີ່ຂ່າວ ແລະ ຄວາມເປັນຈິງຂອງປະເທດຈີນ ມັນບໍ່ໄດ້ມີຄວາມຍຸຕິທຳເດ້ພີ່ນ້ອງ. ເຮົາກໍອີ່ຕົນເຂົາເຈົ້າຢູ່ ແຕ່ວ່າເຮົາເຮັດຈັ່ງໃດພີ່ນ້ອງ? ເຮົາເຮັດຫຍັງບໍ່ໄດ້ເດ້. ປະເທດເຂົາເຈົ້າ ແລະ ໃນເມື່ອວ່າມັນເປັນຈັ່ງຊັ້ນ ແລະ ລັດຖະບານອາເມລິກາກໍຕ້ອງໄປຕາມມາດຕະການຂອງເພິ່ນ. ໃນເມື່ອຈີນບໍ່ຊ່ອຍປະຊາຊົນຕົນເອງ, ຕົວເອງບໍລິຫານປະເທດບໍ່ໄດ້ແລ້ວ, ກໍບໍ່ໄດ້ມີການດີຫຍັງເລີຍທີ່ມາຊ່ອຍປະຊາຊົນ. ແລ້ວເຂົາເຈົ້າກໍຕ້ອງຫາທາງໄປແມ່ນບໍ່? ຕາມທີ່ຂ້ານ້ອຍຟັງຂ່າວຫັ້ນ ບາງຄົນກໍໄປປະເທດໄທ, ບາງຄົນກໍໄປປະເທດລາວ, ຫວຽດນາມ, ແລ້ວແຕ່ເຂົາເຈົ້າຊິໄປ ແລະ ຜູ້ໃດມີຄວາມສາມາດໄປຮອດປະເທດໃດ ເຂົາເຈົ້າກໍໄປ. ຜູ້ມີເງິນແທ້ ເຂົາເຈົ້າກໍໄປປະເທດຢູໂຣບ, ໄປປະເທດທີ່ອື່ນທີ່ເຂົາເຈົ້າສາມາດໄປໄດ້ຫັ້ນແຫຼະ. ຫັ້ນແຫຼະພີ່ນ້ອງ, ມັນກໍຈັ່ງຊັ້ນແຫຼະ ຕາມທີ່ເຮົາເຫັນຂ່າວ. ແລ້ວເຂົາເຈົ້າກໍ ຄົນເຂົາເຈົ້າເອງອອກມາເວົ້າເອງ. ແລະ ໃນເມື່ອມັນເປັນຈັ່ງຊັ້ນ ເຮົາກໍເຫັນວ່າ ສີຈິ້ນຜິງບໍ່ໄດ້ເວົ້າຄວາມຈິງ. ເຫັນບໍ່ພີ່ນ້ອງ? ສີຈິ້ນຜິງໄປຢາມຫວຽດນາມ ແລະກໍໄປຢາມຂະເໝນ, ໄປຢາມຂະເໝນເນາະ. ແລ້ວວ່າຊິໄປໄທຕໍ່, ເຮົາຖ້າເບິ່ງວ່າຊິໄປໃສອີກ. ເປັນຫຍັງຈຶ່ງໄປ? ກໍໄປຊອກແຫຼະພີ່ນ້ອງ. ພີ່ນ້ອງ ບາງສິ່ງບາງຢ່າງເດີ, ຖ້າເຮົາອໍເດີເຄື່ອງອອນລາຍຫັ້ນນະ, ມັນຈະມາຈາກປະເທດລາວບໍ, ປະເທດໄທ, ບໍ່ແມ່ນປະເທດໄທ, ຂໍອະໄພ, ປະເທດລາວ, ປະເທດຫວຽດນາມ ຫຼືວ່າປະເທດຂະເໝນ. ໃຫ້ເບິ່ງ ຂອງເຫຼົ່ານັ້ນນະ ມັນມາຈາກຈີນ. ຈີນໄປຫວຽດນາມເຮັດຫຍັງ? ບໍ່ຕ່າງຫຍັງກັບຈີນເອີ້ນທອງລຸນໄປຫາຫັ້ນແຫຼະເນາະພີ່ນ້ອງ. ຈີນເອີ້ນສອນໄຊ, ເອີ້ນສົມສະຫວາດ ເລັ່ງສະຫວັດ, ເອີ້ນທອງລຸນໄປ ເປັນຫຍັງ? ໄປບົງການ, ໄປຮັບຄຳສັ່ງ. ຈີນບົງການພວກຜູ້ນຳພາກລັດຫັ້ນ ວ່າເຈົ້າຕ້ອງເປັນນາຍໜ້າໃຫ້ຂ້ອຍ, ເອົາເຄື່ອງຂອງຂ້ອຍນີ້ໄປຂາຍ ແລະ ອອກຈາກປະເທດເຈົ້າ. ເຈົ້າບໍ່ໄດ້ຫຍັງດອກ, ແຕ່ເຈົ້າຕ້ອງເຮັດໃຫ້ຂ້ອຍ ໃນນາມເຈົ້າເປັນລູກໜີ້, ເຈົ້າຕິດໜີ້ຂ້ອຍ ແລະ ເຈົ້າໃຊ້ບໍ່ໄດ້, ເຈົ້າຕ້ອງຊ່ອຍຂ້ອຍເອົາເຄື່ອງຂອງຂ້ອຍນີ້ອອກໄປຂາຍໃຫ້. ມັນເປັນຈັ່ງຊັ້ນເດ້ພີ່ນ້ອງ. ແລະ ອີກຢ່າງໜຶ່ງນະພີ່ນ້ອງ, ລາວໄປກ່ອນໝູ່ແມ່ນບໍ່ພີ່ນ້ອງ? ໄປຮັບຄຳສັ່ງຈາກຈີນ, ສີຈິ້ນຜິງນະ. ແລ້ວບັດນີ້ຫວຽດນາມ ແລະ ຫວຽດນາມນີ້ຊິເຮັດຈັ່ງໃດຕໍ່ໄປ? ເພາະວ່າຫວຽດນາມອາໄສອາເມລິກາຢູ່. ແຕ່ວ່າຫວຽດນາມອາໄສອາເມລິກາ, ແຕ່ວ່າປັດຈຸບັນນີ້ຊິອາໄສໃຜ? ຖ້າວ່າຫວຽດນາມຟັງອ້າຍໃຫຍ່ຈີນ, ພີ່ນ້ອງຄິດເບິ່ງບໍ່ວ່າອ້າຍໃຫຍ່ຈີນນີ້ຊິບົງການຫວຽດນາມນີ້ໄດ້ບໍ່? ແລະ ໃນເມື່ອວ່າໄປຕໍ່ຂະເໝນ, ຂະເໝນເດ ຊິເຮັດໄດ້ຈັກເປີເຊັນ? ຕາມຄຳສັ່ງຂອງຈີນ. ເຫັນຂ່າວວ່າຊິໄປໄທຕໍ່ ກະຖ້າຟັງເບິ່ງອີກພີ່ນ້ອງ ຫຼືວ່າຈີນນີ້ຊິຮຸບຫອບເອົາດິນແດນພາກໃຕ້ນີ້ຂອງເອເຊຍນີ້ໝົດບໍ່? ເຮົາກະເບິ່ງກັນຕໍ່ໄປ. ແລະ ໃນເມື່ອວ່າຂ່າວສານຕ່າງໆທີ່ອອກມາຈາກເອເຊຍ ໂດຍສະເພາະເລີຍແມ່ນລາວກັບໄທ ກ່ຽວກັບປະເທດຈີນນີ້ ຕອບ ແລະກະຕໍ່ວ່າອາເມລິກາ. ເຮົາເບິ່ງກັນຕໍ່ໄປວ່າ ທຸລະກິດຂອງອາເມລິກາ ຫຼືວ່າທຸລະກິດຈີນຊິເດີນໜ້າກວ່າກັນ. ແລ້ວເຮົາກໍມາເບິ່ງອີກວ່າ ໃນເມື່ອວ່າປະເທດອື່ນເວົ້າວ່າໃຫ້ອາເມລິກາແບບນີ້ ເຮົາກໍຕ້ອງເບິ່ງຄືກັນອີກ ຕໍ່ໄປມັນຊິເປັນຈັ່ງໃດ ແລະ ພາບພົດຕໍ່ໄປນັ້ນ ຜູ້ໃດຊິເປັນຜູ້ເວົ້າຖືກ ເຮົາກໍຊິໄດ້ຮູ້ກັນພີ່ນ້ອງ. ໃນເມື່ອວ່າຂໍ້ມູນຂ່າວສານເຮົາເຫັນກັນຢູ່ເດ້ ໃນເມື່ອປະທານປະເທດ ໂດນັລ ທຣຳ ເພິ່ນປະກາດເລື່ອງພາສີອາກອນໄປນັ້ນ ເພິ່ນປ່ຽນໝົດທຸກປະເທດ ແຕ່ວ່າມີ 73 ປະເທດບໍ ຫຼື 76 ປະເທດ ທີ່ອວຍໜ້າເຂົ້າມາຫາອາເມລິກາ ມາເຈລະຈາຕໍ່ລອງ ຫຼືວ່າມາໂອ້ລົມກັນ ແລະ ມາສົນທະນາກັນວ່າຊິເຮັດຈັ່ງໃດຕໍ່ໄປ. ເຫັນບໍ່ພີ່ນ້ອງ? ກໍຍັງມີຫຼາຍຄົນຢູ່ໃດ໋ ຫຼາຍປະເທດຢູ່ໃດ໋ ທີ່ເຫັນຄຸນຄ່າຂອງອາເມລິກາ. ແລະ ຍັງມາເວົ້າອີກ ຄົນລາວ ປາກສຽງພາສາລາວນີ້ແຫຼະ ໄທໆ ບອກວ່າ ອາເມລິກາ ໂດນັລ ທຣຳ ນີ້ ເປັນນະລົກ. ປານນັ້ນ ຄົນລາວບາງພາກສ່ວນຍັງໄປເຊື່ອຟັງ ແລະ ວ່າຜູ້ທີ່ເຊື່ອໂດນັລ ທຣຳ ນີ້ ຊື້ກິນແຕ່ຂອງແພງໆ ຍ້ອນໂງ່ອວດສະຫຼາດ. ຖ້າວ່າເປັນຈັ່ງຊັ້ນນະພີ່ນ້ອງ, ຂ້ານ້ອຍຮັບສະພາບໄດ້ໂລດ. ຂ້ານ້ອຍກໍເປັນຄົນໜຶ່ງທີ່ຊື່ນຊົມໃນການບໍລິຫານຂອງປະເທດສະຫະລັດອາເມລິກາ ແລະ ປະທານປະເທດ President Donald Trump. ຂ້ານ້ອຍສາລະພາບໄດ້ໂລດ, ຍອມຍິນດີຕ້ອນຮັບ, ຍິນດີຍອມຮັບເອົາ, ເພາະວ່າຂ້ານ້ອຍຄິດວ່າປະທານປະເທດ Donald Trump ນັ້ນ ເພິ່ນບໍລິຫານຖືກທາງແລ້ວ, ຖືກຕ້ອງແລ້ວ. ເພາະວ່າເພິ່ນຈະເຮັດໃຫ້ທຸກຢ່າງຂອງຢູ່ໃນອາເມລິການີ້ນະ ດີຂຶ້ນກວ່າເດີມ. ເພິ່ນຈະເຮັດໃຫ້ປະເທດອາເມລິການີ້ເຂັ້ມແຂງກວ່າເດີມ. ເພາະວ່າຜ່ານມານີ້ ປະເທດອາເມລິການີ້ນະ ມີປະທານປະເທດທີ່ອ່ອນແອ ຂຶ້ນມາເປັນປະທານປະເທດ ແລ້ວເຮັດໃຫ້ປະເທດອາເມລິການີ້ອ່ອນແອ ຍ້ອນຄວາມຮູ້ເທົ່າບໍ່ເຖິງການ, ຍ້ອນຕົວເອງອ່ອນແອທາງດ້ານບໍລິຫານ ແລະ ຢ້ານແຕ່ບໍ່ມີໝູ່, ບໍ່ມີໝູ່ເປັນເພື່ອນຊາວໂລກ, ຢ້ານແຕ່ຜູ້ອື່ນເວົ້າວ່າ ຍ້ອນຄວາມເກງໃຈ. ຍາຍເບັນອະທິບາຍເລື່ອງເກງໃຈມີຫຼາຍໆຄລິບ. ພີ່ນ້ອງ, ມັນຍັງມີຄົນປະເພດນັ້ນຢູ່, ມັນຈຶ່ງປ່ອຍປະໃຫ້ປະເທດຊາດບ້ານເມືອງຈິບຫາຍວາຍວອດ. ແລະ ໃນເມື່ອວ່າປະທານປະເທດ Donald Trump ປັດຈຸບັນນີ້ ເພິ່ນໄດ້ເບິ່ງຄັກໆ ວ່າປະເທດອາເມລິກາມັນມີບັນຫານີ້ ແລະ Oprah Winfrey ເຄີຍສຳພາດເພິ່ນແຕ່ 1988 ພີ່ນ້ອງ, ຂ້ານ້ອຍຍັງເປັນນັກຮຽນຢູ່ຕອນນັ້ນ. ແຕ່ວ່າຂ້ານ້ອຍເຄີຍຕິດຕາມ ມິສເຕີ ຕອນນັ້ນເພິ່ນເປັນ ມິສເຕີ Donald Trump ເນາະ, ຕອນນັ້ນເພິ່ນເຮັດ real estate ແ ຕ່ 1993 ຂ້ານ້ອຍຈົບໂຮງຮຽນແລ້ວ ຂ້ານ້ອຍຢາກຮຽນເລື່ອງ real estate ຂ້ານ້ອຍກໍຕິດຕາມເພິ່ນ ແລ້ວກໍເບິ່ງວ່າເພິ່ນເຮັດບໍລິຫານຈັ່ງໃດ ເລື່ອງທຸລະກິດຂອງເພິ່ນ. ຕິດຕາມເພິ່ນມາຕະຫຼອດ. ຂ້ານ້ອຍກໍບໍ່ຮູ້ວ່າເພິ່ນຊິມາເປັນປະທານປະເທດ. ແຕ່ວ່າຊື່ນຊົມຍິນດີໃນການບໍລິຫານຂອງເພິ່ນ. ຂ້ານ້ອຍຕິດຕາມແຕ່ເພິ່ນມາແຕ່ພຸ້ນແຫຼະ ຈົນປານນີ້ 31 ປີ 32 ປີແລ້ວທີ່ຂ້ານ້ອຍຕິດຕາມເພິ່ນມາ. ຂ້ານ້ອຍກໍດີໃຈວ່າເພິ່ນເຮັດໄດ້ ແລະ ເພິ່ນກໍເຮັດໃນສິ່ງທີ່ເພິ່ນເວົ້າແຕ່ 1988 ພຸ້ນ. ຖ້າໃຜບໍ່ເຫັນຄລິບນັ້ນເບິ່ງເດີພີ່ນ້ອງເດີ ເບິ່ງຄັກໆ. ຂ້ານ້ອຍສົນໃຈເລື່ອງ real estate ເລື່ອງອັນນ່າ ການຊື້ຂາຍເຮືອນຊານທີ່ດິນນີ້ ຍ້ອນວ່າເບິ່ງເພິ່ນຫັ້ນແຫຼະ ຕິດຕາມເພິ່ນຕະຫຼອດ. ແລະ ເພິ່ນເຮັດວຽກນີ້ ເພິ່ນກໍມີການປະສົບການຫຼາຍ, ເພິ່ນມີຄວາມສາມາດຫຼາຍ ແລະ ເພິ່ນກໍມີຜູ້ຄົນທີ່ສະຫຼາດສະຫຼຽວຫັ້ນຫຼາຍ ບໍລິຫານປະເທດຊາດບ້ານເມືອງຊ່ອຍເພິ່ນ. ເພິ່ນມີທີມງານທີ່ມີຄຸນສົມບັດ ມີພຽບພ້ອມໝົດທຸກສິ່ງທຸກຢ່າງນະພີ່ນ້ອງ. ມີຄວາມຮູ້ການສຶກສາສູງ, ມີຄວາມສາມາດສູງ. ເຮັດໃດເຮົາຊິບໍ່ຊື່ນຊົມຍິນດີເພິ່ນ? ຂ້ານ້ອຍ ຕັ້ງແຕ່ເພິ່ນມາເປັນປະທານປະເທດນີ້ນະ, ຂ້ານ້ອຍເບິ່ງຂ່າວ, ຕື່ນເຊົ້າມາຕ້ອງໄດ້ເປີດຂ່າວສາກ່ອນ ຈົນຮອດນອນ. ເພາະວ່າແມ່ນຫຍັງ? ຂ້ານ້ອຍບໍ່ເຄີຍເຫັນປະທານປະເທດຜູ້ໃດໃນໂລກນີ້ກັບປະເທດອື່ນກໍເຫັນບໍ່ ຈະສາຍໃຫ້ປະຊາຊົນພົນລະເມືອງທັງປະເທດຕົວເອງ ແລະ ຊາວໂລກໄດ້ເຫັນວ່າການບໍລິຫານຂອງເພິ່ນນັ້ນ ເພິ່ນໃຫ້ເຫັນໝົດທຸກຢ່າງ, ເພິ່ນເປີດເຜີຍ. ອັນນີ້ຄືຄວາມເປັນຈິງຂອງຊີວິດຄວນຈະມີທຸກປະເທດ. ເພາະວ່າຕົວເອງບໍລິສຸດຜຸດຜ່ອງແລ້ວ ໃຫ້ເຫັນໂລດ, ເຮົາບໍ່ມີຫຍັງປິດບັງ. ຈັ່ງຊັ້ນເດ້ພີ່ນ້ອງ, ເຮົາຄວນພູມໃຈທີ່ວ່າເຮົາຢູ່ປະເທດສະຫະລັດອາເມລິການີ້ ທີ່ມີປະທານປະເທດທີ່ເພິ່ນເຂັ້ມແຂງ, ມີຄວາມສາມາດສູງ, ມີທີມງານທີ່ພຽບພ້ອມ, ເອົາວຽກເອົາການ, ບໍລິຫານປະເທດຊາດບ້ານເມືອງ 2 ເດືອນ, ຫຼາຍສິ່ງຫຼາຍຢ່າງປ່ຽນແປງໄປທິດທາງທີ່ດີ. ເຮົາຄວນດີໃຈ, ເຮົາຄວນພູມໃຈ ພີ່ນ້ອງ. ແລະ ອີກຢ່າງໜຶ່ງ ຢ່າລືມເດ້ ຕອນ former President Biden ເປັນປົກຄອງນະ Facebook ນີ້ບໍ່ໄດ້ມີ freedom of speech ນີ້ເດ້ພີ່ນ້ອງ. Facebook ຂອງເຮົາຄົນລາວຮັກແພງກັນເດີນັ້ນ ມີບັນຫາຍ້ອນວ່າ Biden ບໍ່ໃຫ້ມີ freedom of speech. ຂ້ານ້ອຍຈົນຕື່ນ ແຕ່ປີ 2023 2023 Facebook ບໍ່ໄດ້ໃຫ້ມີ freedom of speech ໝົດທຸກສິ່ງທຸກຢ່າງ, ມີຂອບເຂດຈຳກັດໝົດທຸກຢ່າງ. ຍ້ອນຫຍັງແຫຼະ? ຍ້ອນວ່າ Biden ນັ້ນເປັນ socialism ແມ່ນບໍ່? ລາວອວຍຫົວໄປທາງພຸ້ນເລີຍເດ້. ຄາມາລາຄືກັນ, ແນວພໍ່ລາວເປັນ socialism ປະເທດຊາດບ້ານເມືອງມັນຈຶ່ງທໍ້ຖອຍ, ຫຼຸດນ້ອຍຖອຍລົງ. ເຮົາຕ້ອງເບິ່ງ ພີ່ນ້ອງ, ພາສາລາວເພິ່ນ ບູຮານນະການເພິ່ນວ່າຈັ່ງໃດ? ເສື້ອໝາກຕ້ອງມັນບໍ່ຫຼົ່ນໄກກົກ ແມ່ນບໍ່ພີ່ນ້ອງ? ຄາມາລາ ພໍ່ລາວເປັນ socialism ແມ່ນບໍ່? ລູກລາວກໍຊິເປັນຄືກັນຕົວະ. ກໍເບິ່ງບົດບາດຂອງລາວຕິ. ຊັ້ນແຫຼະພີ່ນ້ອງ, ເຮົາຕ້ອງເບິ່ງການເວົ້າຈາ ແລະ ການກະທຳ ມັນຕໍ່ເນື່ອງກັນບໍ່? ມັນກົມກຽວກັນບໍ່? ມັນມີຄວາມສຳພັນຫຍັງກັນບໍ່? ເຮົາຕ້ອງເບິ່ງເດ້ພີ່ນ້ອງ. ຖ້າວ່າໝາກແຂ້ງຊິເອົາໝາກເຂືອມາແທນ ມັນກໍບໍ່ແມ່ນເດ້ເນາະພີ່ນ້ອງເນາະ. ອັນນີ້ແຫຼະ ເຮົາຈຶ່ງບອກວ່າ ເຮົາຊິເຮັດຫຍັງ ເວົ້າຫຍັງ ການກະທຳມັນບົ່ງບອກໃຫ້ຮູ້ວ່າຜູ້ນັ້ນຜູ້ນີ້ເປັນແບບໃດ. ພາກປະຕິບັດມັນຟ້ອງ, ຄຳເວົ້າເປັນອັນຕໍ່ລອງ ຄຳເວົ້າຫັ້ນຍັງເປັນລອງຢູ່ພີ່ນ້ອງ, ການກະທຳນະ ມັນບົ່ງບອກຊັດເຈນ ໃຫ້ເຮົາຮູ້ວ່າອັນໃດເປັນອັນໃດ. ຂອບໃຈເດີພີ່ນ້ອງເດີ ທີ່ເຂົ້າມາຮ່ວມລາຍການນຳຂ້ານ້ອຍ. ຂ້ານ້ອຍກໍດີໃຈໄດ້ເຫັນພີ່ນ້ອງເຂົ້າມາ ເພາະວ່າທຸກທ່ານກໍເປັນຜູ້ຮັກເຊື້ອແພງຊາດລາວ, ເປັນຜູ້ຮັກຄວາມເປັນທຳໃນໂລກນີ້ແຫຼະພີ່ນ້ອງ. ບໍ່ວ່າພີ່ນ້ອງລາວ, ພີ່ນ້ອງຊາວໄທ, ພີ່ນ້ອງໄທໃສກໍດີ, ຜູ້ທີ່ເພິ່ນເຂົ້າໃຈທີ່ຂ້ານ້ອຍເວົ້ານີ້ເນາະ, ຂ້ານ້ອຍກໍດີໃຈເດີພີ່ນ້ອງເດີ. ພີ່ນ້ອງ, ອີກຢ່າງໜຶ່ງ ຂ້ານ້ອຍຢາກເວົ້າໃຫ້ພີ່ນ້ອງເຂົ້າໃຈ. ສິ່ງທີ່ຂ້ານ້ອຍຢາກໃຫ້ພີ່ນ້ອງເບິ່ງແທ້ໆ ແມ່ນຂ່າວ. ຂ່າວນັ້ນອອກມາແຕ່ໃສ? ແລະ ຂ່າວນັ້ນມີຂໍ້ມູນຄວາມຈິງຈັກເປີເຊັນ? ຖ້າວ່າພີ່ນ້ອງມີບ່ອນປຶກສາ ມີບ່ອນຖາມ ກະຖາມ. ຖ້າວ່າບໍ່ມີໃຜກະ ຂ້ານ້ອຍລົມນຳໄດ້. ຂ້ານ້ອຍຊິເອົາຂໍ້ມູນໃຫ້ ເບິ່ງຢູ່ໃສ ຢູ່ໃສ ຢູ່ໃສ ແລະ ອັນໃດເປັນອັນໃດ. ແລະ ຂ່າວນະພີ່ນ້ອງ ຢູ່ໃນປະເທດອາເມລິການີ້ນະ ກໍບໍ່ແມ່ນວ່າທຸກຂ່າວຊິຖືກຕ້ອງ. ບາງຂ່າວກໍຖືກຊື້ຈ້າງ. ດຽວນີ້ເພິ່ນກຳລັງສືບສວນຢູ່. ທີມງານຂອງປະທານປະເທດ ໂດນັລ ທຣຳ ນັ້ນ ເພິ່ນຍັງສືບສວນສອບສວນຢູ່ໃດ໋ພີ່ນ້ອງ. ເບິ່ງວ່າຜູ້ໃດເປັນຜູ້ໃດ ແລະ ຜູ້ໃດຜ່ານມານັ້ນເຮັດຫຍັງແດ່, ມີຄວາມສໍ້ໂກງຫຼາຍໜ້ອຍສ່ຳໃດ, ພໍເອົາເຂົ້າຄຸກບໍ່? ຫຼືວ່າພໍປັບໃໝບໍ່? ເພິ່ນກຳລັງດຳເນີນການຢູ່ເດ້ພີ່ນ້ອງ, ຍັງບໍ່ແລ້ວໃດ໋. ແລະ ອີກຢ່າງໜຶ່ງນະ ຂ້ານ້ອຍຢາກໃຫ້ພີ່ນ້ອງເບິ່ງຂ່າວ ໃຫ້ເອົາຄວາມເປັນຈິງເປັນຫຼັກ. ຢ່າສູ່ຄິດວ່າພັກພວກ ຂ້ອຍເບິ່ງຂ່າວນີ້ ຂ້ອຍຕ້ອງເບິ່ງອັນນີ້ ຂ້ອຍຈັ່ງຊິເວົ້ານຳເຂົາໄດ້. ໝູ່ຄູ່ຂ້ອຍມັກຂ່າວໂຕນີ້ໃດ໋ ແລ້ວພວກຂ້ອຍເວົ້າກັນຈັ່ງຊີ້ໃດ໋ ຕ້ອງໄປນຳໝູ່ແຫຼະ, ຄັນບໍ່ໄປນຳໝູ່ ຊິຢູ່ຜູ້ດຽວຊິເປັນບໍ? ພີ່ນ້ອງ, ຂ້ານ້ອຍວ່າມັນໝົດສະໄໝແລ້ວ. ຊຸມື້ນີ້ສ່ວນຫຼາຍພວກໜຸ່ມນ້ອຍນີ້ ເຂົາເຈົ້າມີຄວາມຮູ້ການສຶກສາສູງ. ຊຸມື້ນີ້ນະພີ່ນ້ອງ, ສະໄໝຂ້ານ້ອຍນີ້ ຄັນວ່າ Bachelor ນີ້ກໍວ່າໃຫຍ່ເດ້, ວ່າດີເດ້, ວ່າຄັກເດ້. ຊຸມື້ນີ້ບໍ່ແມ່ນຈັ່ງຊັ້ນແລ້ວໃດ໋. ຊຸມື້ນີ້ລຸ້ນຫຼານຂ້ານ້ອຍຫັ້ນ, ລຸ້ນລູກເອື້ອຍຫັ້ນນະ Master ໝົດ. ຄັນ Masters ຈັ່ງໄປການໄປງານໄດ້ຈົບເຈືອ. ເພາະສະນັ້ນ ຕໍ່ໄປລຸ້ນນ້ອຍເຂົາເຈົ້າແຮ່ງຊິມີຄວາມຮູ້ຄວາມສະຫຼາດສະຫຼຽວຫຼາຍ. ເພາະສະນັ້ນ ຂ້ານ້ອຍຢາກໃຫ້ເຮົານີ້ ສຳລັບຂ້ານ້ອຍນີ້ ຂ້ານ້ອຍຍັງຟັງລຸ້ນຫຼານເດ້ດຽວນີ້. ລຸ້ນນ້ອງລຸ້ນຫຼານເຂົາເຈົ້າລົມກັນຫຍັງ ຂ້ານ້ອຍຊິເອົາເກັບເອົາຟັງ ເບິ່ງວ່າຄວາມຮູ້ສຶກເຂົາເປັນຈັ່ງໃດ ແລະ ມຸມມອງຂອງເຂົາໃນໂລກນີ້ເປັນຈັ່ງໃດ ແລະ ໃນເມື່ອເຂົາໄປເຮັດການເຮັດງານ ເຂົາເຮັດແບບໃດ. ຂ້ານ້ອຍຮຽນນຳເຂົາ, ຮຽນນຳລຸ້ນນ້ອຍ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ບູຮານເພິ່ນກໍເຄີຍເວົ້າເດ້. ຍາລຸງທ່ານໜຶ່ງທີ່ຂ້ານ້ອຍນັບຖືເພິ່ນ, ເພິ່ນກໍເວົ້າເລື້ອຍໆວ່າ ຫົວດຳໄປກ່ອນ ຫົວດ່ອນນຳຫຼັງນັ້ນ. ບູຮານເພິ່ນເວົ້າໄວ້ນັ້ນ ມັນມີຈິງ. ເຫັນບໍ່ຊຸມື້ນີ້? ຫົວດຳໄປກ່ອນ ເປັນຫຍັງ? ລຸ້ນນ້ອຍນັ້ນນະ ເລື່ອງເທັກໂນໂລຊີ ເລື່ອງທັນສະໄໝ ເລື່ອງຄວາມຮູ້ການສຶກສານີ້ ເຂົາຊິມີຫຼາຍກວ່າເຮົາ. ເຂົາຊິມີຄວາມສະຫຼາດສະຫຼຽວ ໄຫວພິບເຂົາໄວ ພີ່ນ້ອງ. ເຮົາຕ້ອງຮຽນນຳ ຫົວດ່ອນຕ້ອງນຳຫຼັງ. ຄືລຸ້ນເຮົາຕ້ອງນຳຫຼັງແລ້ວ, ນຳຫຼັງລຸ້ນນ້ອຍແລ້ວ ພີ່ນ້ອງ. ອັນນີ້ແຫຼະ ຂ້ານ້ອຍຈຶ່ງວ່າ ຄຳບູຮານລາວນີ້ນະ ມີຄຸນຄ່າມະຫາສານຫຼາຍ ຖ້າເຮົາຮູ້ຈັກຟັງເພິ່ນເວົ້າ ແລະ ຜູ້ອາວຸໂສ ເພິ່ນປະສົບການຫຼາຍກວ່າເຮົາ, ເພິ່ນກໍມີດີຫຼາຍສິ່ງຫຼາຍຢ່າງ. ຖ້າເພິ່ນນຳເອົາມາໃຊ້ຍິ່ງດີ ພີ່ນ້ອງ. ແລະ ຂ້ານ້ອຍກໍຢາກໃຫ້ພີ່ນ້ອງເຂົ້າໃຈວ່າ ລຸ້ນນ້ອຍຂ້ານ້ອຍກໍຟັງ, ລຸ້ນໃຫຍ່ກໍຟັງ, ຜູ້ໃດເວົ້າຂ້ານ້ອຍຟັງໝົດແຫຼະ, ເພາະວ່າຂ້ານ້ອຍຢາກຮຽນຮູ້, ຂ້ານ້ອຍຢາກຟັງນຳວ່າເປັນຈັ່ງໃດ, ຜູ້ໃດຄິດຈັ່ງໃດ, ເພາະວ່າຂ້ານ້ອຍມັກສົນທະນາ, ມັກເວົ້າ ມັກຟັງຫັ້ນນະພີ່ນ້ອງ. ເພາະວ່າອັນໃດຖືກ ເຮົາກໍຕ້ອງເກັບເອົາໄປເປັນບົດຮຽນ ຫຼືວ່າໄປໄວ້ໃຊ້. ອັນໃດບໍ່ສົມມາພາຄວນ ຫຼືວ່າບໍ່ຄ່ອຍງາມ ກໍປ່ອຍມັນໄປຫັ້ນນະພີ່ນ້ອງ. ເພາະວ່າເຮົາຢູ່ໃນໂລກນີ້ຕ້ອງຮຽນຮູ້ທຸກເວລາ ຈົນຮອດມື້ຕາຍພຸ້ນແຫຼະພີ່ນ້ອງ ຂ້ານ້ອຍວ່າ. ແລະ ສິ່ງທີ່ເຮົາຮຽນຮູ້ ເຮົາຕ້ອງເອົາມາໃຊ້ໃນຊີວິດປະຈຳວັນຂອງເຮົາໃນທິດທາງທີ່ດີ ເພື່ອໃຫ້ເຮົານີ້ຮູ້ປັບປ່ຽນ ແລະ ໃຊ້ຊີວິດໃຫ້ມັນຖືກຕ້ອງ ໃຫ້ມີຄວາມສຸກ. ທັງໆທີ່ວ່າໂລກນີ້ມັນມີຫຼາຍແນວຫຼາຍຢ່າງທີ່ວ່າບໍ່ຄ່ອຍດີເນາະ ພີ່ນ້ອງເນາະ, ຂ່າວຫຍັງກໍຕາມ ປະເທດນັ້ນຕີກັນ, ປະເທດອິດສະຣາແອລກໍຖືກອີຣານຮຸກຮານ, ປະເທດຢູເຄຣນກໍຖືກຣັດເຊຍຮຸກຮານ. ແຕ່ວ່າຣັດເຊຍເຮັດຫຍັງ? ຣັດເຊຍກໍມີແຕ່ຕີຢູເຄຣນເລີຍໆ. ເປັນຈັ່ງໃດ? ບາງຄົນເພິ່ນກໍຖາມເຂົ້າມາວ່າ ຣັດເຊຍກັບຢູເຄຣນນີ້ ເຂົາຜິດກັນມາດົນແລ້ວ. ມັນບໍ່ແມ່ນຈັ່ງຊັ້ນເດ້ພີ່ນ້ອງ. ຢູເຄຣນຫັ້ນນະ ຊ້ຳວ່າລູກຂອງຣັດເຊຍໃດ໋. ຣັດເຊຍຫັ້ນນະ ຊ້ຳວ່າເປັນພໍ່ຂອງຢູເຄຣນ. ແຕ່ວ່າພໍ່ຕີລູກນີ້ຕິ ຕີບໍ່ຢຸດຕີບໍ່ເຊົານີ້ນະພີ່ນ້ອງ. ຊິເອີ້ນພໍ່ຢູ່ຫວາ? ເຮົາຄິດຈັ່ງຊັ້ນເດ້ພີ່ນ້ອງ. ແລະ ອີກຢ່າງໜຶ່ງ ເຮົາກໍເບິ່ງວ່າອີຣານ ເປັນຫຍັງອີຣານຈັ່ງໄປຕີອິດສະຣາແອລ? ເປັນຫຍັງອິດສະຣາແອລຈັ່ງຖືກອີຣານຖະຫຼົ່ມຈັ່ງຊີ້? ເຮົາຕ້ອງເບິ່ງເຫດແລະຜົນ ແລະ ເຮົາຕ້ອງເບິ່ງວ່າຊາວໂລກຫັ້ນເພິ່ນຄິດກັນຈັ່ງໃດ ແລະ ເຮົາກໍຕ້ອງເບິ່ງສະພາບບ້ານເມືອງເປັນຈັ່ງໃດນະພີ່ນ້ອງ. ເຮົາກໍຢ່າຟ້າວສະຫຼຸບເນາະພີ່ນ້ອງເນາະ. ເຮົາຕ້ອງຟັງຫູໄວ້ຫູ ເພື່ອວ່າເຮົາຊິບໍ່ໄດ້ຕົກຂ່າວ ຫຼືວ່າຊິບໍ່ໄດ້ໄດ້ຍິນທຸກສິ່ງທຸກຢ່າງຫັ້ນແຫຼະ. ຂ້ານ້ອຍກໍເຊັ່ນດຽວກັນແຫຼະພີ່ນ້ອງ. ແລ້ວກັບຄືນມາເຂົ້າສູ່ພາສີອາກອນເລື່ອງຈີນກັບອາເມລິກາເນາະ. ພີ່ນ້ອງເຫັນບໍ່ວ່າຫຼາຍໆປະເທດທີ່ເພິ່ນເຂົ້າມາເຈລະຈາກັບອາເມລິການີ້, ລ່າສຸດນີ້ຂ້ານ້ອຍກໍເຫັນອີຕາລີແມ່ນບໍ່ພີ່ນ້ອງ? ອີຕາລີມາ. ໃນເມື່ອວ່າຫຼາຍໆປະເທດຍັງຮັກແພງຢູ່ເດ້ ຂ້ານ້ອຍວ່າຍັງເຫັນຄຸນຄ່າຂອງອາເມລິກາຢູ່. ຜູ້ໃດມາໄວກໍໄດ້ເຈລະຈາໄວ, ກໍໄດ້ຮູ້ເລື່ອງໄວ, ກໍໄດ້ຕົກລົງກັນໄວ, ບໍ່ເສຍເວລາພີ່ນ້ອງ. ເຮົາເຫັນຄຸນຄ່າຂອງການແລກປ່ຽນສິນຄ້າ ຫຼືວ່າຊື້ຂາຍແລກປ່ຽນພາສີອາກອນນີ້ນະ, ມັນເປັນການຕໍ່ລອງລະຫວ່າງປະເທດ. ໃຜກໍຕ້ອງບໍ່ຢາກໃຫ້ຜູ້ອື່ນເອົາປຽບຕົວເອງ ແມ່ນບໍ່ພີ່ນ້ອງ? ອາເມລິກາກໍເຊັ່ນດຽວກັນ. ໃນເມື່ອເຫັນວ່າປະເທດອື່ນນັ້ນເອົາປຽບ, ອ້າວ ເຮົາກໍຊິມາຊິກະດັກກະດໍ້ແທ້, ເຮົາກໍມືນຕາເບິ່ງບ້ານເບິ່ງເມືອງເພິ່ນແດ່ຕິ, ກໍຊິວ່າຈັ່ງຊັ້ນແຫຼະເນາະພີ່ນ້ອງເນາະ. ເຮົາກໍຕ້ອງເບິ່ງປະເທດອື່ນແດ່ຕິ. ຊິມາເອົາປຽບກັນຢູ່ຈັ່ງຊີ້ 10 ປີສີ່ຊາດແລ້ວ ມັນກໍຊິເປັນບໍ່? ກໍຈັ່ງຊັ້ນແຫຼະເນາະພີ່ນ້ອງເນາະ, ເພິ່ນລົມກັນກໍໄດ້. ກໍຕ້ອງເບິ່ງວ່າເຫດຜົນມັນຢູ່ບ່ອນໃດ. ການຕໍ່ລອງເດ ມັນບໍ່ເອົາປຽບກັນຫຼາຍເກີນໄປບໍ່? ເຮົາຊິເຮັດທຸລະກິດນຳກັນນີ້ຍາວນານສ່ຳໃດ? ຫຼືວ່າຊິເຮັດຄືຜ່ານມານີ້ລະຢ່າ, ຕົກລົງກັນບໍ່ໄດ້ເທົ່ານີ້ລະເທົ່ານີ້ ຂ້ອຍກໍເມືອ ຈັ່ງຊັ້ນບໍ່ຫັ້ນນະພີ່ນ້ອງ? ເຮົາເຫັນວ່າຜູ້ໃຫຍ່ເພິ່ນລົມກັນຈັ່ງໃດ ເຮົາກໍຕ້ອງຟັງເນາະພີ່ນ້ອງເນາະ ເພື່ອໄດ້ຮຽນຮູ້. ເຮົາກໍບໍ່ແມ່ນວ່າຊິຮູ້ໝົດທຸກຢ່າງ ແລ້ວກະຢາກໃຫ້ພີ່ນ້ອງເຂົ້າໃຈວ່າ ຂ້ານ້ອຍຢາກໃຫ້ເຮົາຄົນລາວຫັ້ນນະ ຮຽນຮູ້ຈັກຄິດ ແລ້ວກະເບິ່ງວ່າຊາວໂລກເພິ່ນໄປຈັ່ງໃດຫັ້ນນະ. ຢ່າສູ່ອັນນັ້ນນະ ຂ້ານ້ອຍຫັ້ນບໍ່ຢາກໃຫ້ຄົນລາວອວດເກັ່ງອວດສະຫຼາດຫຼາຍເກີນໄປດອກ ເພາະວ່າເຮົາບໍ່ມີຄວາມຮູ້ການສຶກສາ ທໍ່ເພິ່ນ. ແມ້ແຕ່ນັກຂ່າວໄທເຮົາກໍຍັງເຫັນເນາະ ວ່າເຂົາເຈົ້າຮຽນຮູ້ສ່ຳໃດ ລະດັບຂ່າວປະເທດ ກໍຍັງໃສ່ຮ້າຍປ້າຍສີອາເມລິກາສ່ຳໃດ ທັງໆທີ່ວ່າຕົວເອງຫັ້ນ ບາງຄົນນັກຂ່າວຫັ້ນບໍ່ເຄີຍເຫັນອາເມລິກາຊ້ຳ ເວົ້າໄປຂົ່ມໄປເບິດເລີຍ ຈັກວ່າອັນໃດຕໍ່ອັນໃດ. ແລ້ວເວົ້າແບບມີຄວາມໝັ້ນໃຈ ມີຄວາມເຂັ້ມແຂງ ມີແບບວ່າຂ້ອຍຖືກຕ້ອງແລ້ວ ຂ້ອຍເວົ້າຄັກແລ້ວ ແລ້ວບໍ່ຄິດເບິ່ງວ່າ ໂອ້ ປະເທດເຂົາເຈົ້າເປັນຈັ່ງໃດເນາະ ຫັ້ນນະ. ເຮົາກໍຕ້ອງເບິ່ງໜ້າເບິ່ງຫຼັງແດ່ເນາະ ພີ່ນ້ອງເນາະ. ບໍ່ແມ່ນນັກຂ່າວກໍວ່າ ຊິເອົາຄັກໆແຫຼະ ແລ້ວກໍໃສ່ເລີຍ. ເຮົາກໍຄືກັນເດ້ພີ່ນ້ອງ ຄົນລາວເຮົາກໍໄດ້ ເຮົາກໍຕ້ອງເບິ່ງຢູ່ເດ້. ກໍຄືຄະນະສາຍໃຫ້ເບິ່ງແຫຼະ ຄົນຈີນເຂົາເຈົ້າເປັນຈັ່ງໃດ. ດຽວນີ້ປະເທດຈີນນັ້ນນະ ການງານກໍບໍ່ມີຫຼາຍ ປະເທດເຂົາເຈົ້າຫັ້ນຕົກທຸກໄດ້ຍາກສ່ຳໃດ. ເຫັນບໍ່ພີ່ນ້ອງລາວ ເມືອງກາສີ ດຽວນີ້ຝົນຕົກ 5 ໂມງແລງມື້ວານນີ້ ບໍ່ພໍດົນ ບໍ່ພໍຊົ່ວໂມງບໍ ເພິ່ນວ່າ ນ້ຳຖ້ວມພີ່ນ້ອງ ນ້ຳຖ້ວມແລ້ວ. ເຂົາຊິໄປປະເທດລາວແລ້ວເດ້ບັດນີ້ພີ່ນ້ອງ. ພໍແລ້ວເນາະ ເລື່ອງອັນນັ້ນນະ ພາສີອາກອນຂອງຈີນ ເພາະວ່າເຮົາເຫັນແລ້ວເດ້ ຈີນທຸກຍາກລຳບາກສ່ຳໃດ. ແຕ່ວ່າສີຈິ້ນຜິງຍັງບໍ່ຍອມ. ສີຈິ້ນຜິງຍັງໄປເຫາະເຫີນເດີນອາກາດ ຊິໄປເວົ້ານຳຫວຽດນາມ ຊິໄປເວົ້ານຳຂະແມ ແລ້ວກະຊິໄປເວົ້ານຳໄທ ກໍຢາກສົ່ງຂອງອອກໄປຫັ້ນຕິ. ເອົາປະເທດອື່ນບັງໜ້າ ເພາະວ່າຢາກຂາຍຂອງ. ອາເມລິກາຊື້ຫຼາຍເດ້ເນາະ ປະເທດອື່ນກໍຊື້ຫຼາຍເດ້ເນາະ ພວກຢູໂຣບ ຫຼາຍໆປະເທດ. ແຕ່ວ່າຖ້າອາເມລິກາບໍ່ຊື້ແລ້ວ ກໍບໍ່ເປັນຫຍັງເດ້. ຖ້າວ່າຈີນຢູ່ໄດ້ກໍຢູ່ໄປ ກໍຊິໄປເດືອດຮ້ອນຫຍັງ? ຄົນລາວກໍຢ່າຊິໄປເດືອດຮ້ອນແທນເດີ ເພາະວ່າສີຈິ້ນຜິງຄືຊິບໍ່ປ້ອນເຂົ້າປ້ອນນ້ຳດອກ ຂ້ານ້ອຍວ່າ. ຈັ່ງໃດເຮົາກໍໄດ້ເຮັດການກິນຄືເກົ່າ. ແລ້ວກໍຢາກໃຫ້ພີ່ນ້ອງເຂົ້າໃຈວ່າປະເທດລາວເຮົາ ບໍ່ແມ່ນປະເທດລາວເຮົາ ປະເທດລາວປັດຈຸບັນນີ້ ເຊິ່ງວ່າພີ່ນ້ອງລາວຢູ່ໃນປະເທດຫັ້ນນະ ກໍແມ່ນພີ່ນ້ອງເຮົາຄືເກົ່າ ສາຍເລືອດລາວຄືເກົ່າເນາະ ພີ່ນ້ອງເນາະ. ເຮົາກໍສາຍເລືອດລາວ ເຮົາກໍອີ່ຕົນສົງສານພີ່ນ້ອງລາວ ເຮົາຈຶ່ງໄດ້ຈຳເປັນຕ້ອງເວົ້າ. ເປັນຫຍັງຈຶ່ງວ່າຈຳເປັນຕ້ອງເວົ້າ? ເອົ້າ ຢູ່ໃນປະເທດລາວບໍ່ມີສິດທິມະນຸດເດ້ພີ່ນ້ອງ. Freedom of speech ນີ້ບໍ່ໄດ້ມີເດ້ ສິດທິໃນການປາກເວົ້ານີ້ນະ. ຄັນລາວເວົ້າແມ່ນຫັ້ນນະ ປະຊາຊົນລາວເວົ້າຫັ້ນ ປາກແລ້ວຕາຍເດ້ພີ່ນ້ອງ ແມ່ນບໍ່? ປາກແລ້ວຕາຍ. ເພາະສະນັ້ນເຮົາຈຶ່ງໄດ້ຂານອາສາເດ້ນີ້ພີ່ນ້ອງ. ພວກເຮົາຢູ່ນອກປະເທດພີ້ພາກັນຂານອາສາ ຫຼາຍທ່ານຫຼາຍຄົນ ພາກັນຂານອາສາອອກມາເວົ້າແທນພີ່ນ້ອງລາວຢູ່ໃນປະເທດພຸ້ນ ເພື່ອໃຫ້ ໜຶ່ງ ໃຫ້ກຳລັງໃຈພີ່ນ້ອງລາວຢູ່ໃນປະເທດ ແລະ ລູກຫຼານລາວທີ່ໄປເຮັດວຽກເຮັດການຢູ່ປະເທດໄທບໍ ຢູ່ປະເທດເພື່ອນບ້ານ ອິນໂດເນເຊຍ ມາເລເຊຍ ສິງກະໂປ ຮອດເກົາຫຼີໃຕ້ ຢູ່ປະເທດໃດກໍດີ ຢາກໃຫ້ລູກຫຼານລາວຢູ່ໃນປະເທດ ແລະ ນອກປະເທດທົ່ວໂລກນີ້ແຫຼະ ເຂົ້າໃຈວ່າການເປັນຢູ່ຊຸມື້ນີ້ຂອງປະເທດລາວນັ້ນ ພີ່ນ້ອງລາວຕົກທຸກໄດ້ຍາກຫຼາຍ. ມື້ນີ້ຂ້ານ້ອຍມາຟັງເບິ່ງ ມີພະສົງທ່ານໜຶ່ງເວົ້າເຖິງບຶງທາດຫຼວງ ເວົ້າເຖິງບຶງທາດຫຼວງ ທຳອິດກະ ຂ້ານ້ອຍກະຟັງຢູ່ແລ້ວວ່າ ບຶງນີ້ມັນເປັນບ່ອນພະຍານາກຢູ່ ເພາະວ່າເພິ່ນປົກປ້ອງພະທາດຫຼວງວຽງຈັນ. ຕໍ່ມາພັດວ່າ ຖ້າວ່າໃຜມາສ້າງສາບຶງທາດຫຼວງນີ້ນະ ໃຜບໍ່ມີບຸນບໍ່ໄດ້ສ້າງ ວ່າຊັ້ນເດ. ແລະ ຕ້ອງມີຜູ້ມີບຸນເທົ່ານັ້ນຊິໄດ້ສ້າງບຶງທາດຫຼວງນີ້. ພີ່ນ້ອງ ຟັງຄັກໆເດີ ຜູ້ໃດໄດ້ຍິນພະສົງຜູ້ນີ້ເວົ້ານີ້ນະ. ຂ້ານ້ອຍຟັງໄປຟັງມາແລ້ວ ມັນເຂົ້າຂ່າຍທີ່ວ່າຍົກຍ້ອງຈີນ ແລະ ທຸລະກິດການຄ້າຂອງຈີນ. ຢາກລ້າງສະໝອງຄົນລາວນັ້ນ ໃຫ້ເຊື່ອຟັງພັກລັດ, ໃຫ້ເດີນຕາມພັກຕາມລັດ, ແລ້ວຍົກຍໍປໍປັ້ນ ຊ່ວຍເຫຼືອການຄ້າຈີນໃຫ້ເຕີບໃຫຍ່ຢູ່ໃນເມືອງວຽງຈັນນະ. ຕໍ່ໄປສົງໄສເພິ່ນຊິເອີ້ນວ່າເມືອງວຽງຈີນແທ້ໆ ພີ່ນ້ອງ. ເພາະວ່າເພິ່ນວ່າຈັ່ງຊີ້ເດ້ ເພິ່ນວ່າ ແລະ ດຽວນີ້ເຮົາກໍມາເຫັນວ່າຈີນນີ້ມາສ້າງບຶງທາດຫຼວງນີ້ໄດ້ 10 ກວ່າປີແລ້ວ. ຖ້າບໍ່ມີບຸນນີ້ນະ ບໍ່ຢູ່ຮອດປານນີ້ ວ່າຊີ້ແຫຼະ. ແລະ ເຮົາກໍຄອຍຖ້າເບິ່ງ ອີກບໍ່ດົນ ບຶງທາດຫຼວງນີ້ຊິເປັນແຫ່ງ ເປັນແຫຼ່ງ ເພິ່ນວ່າ ເປັນແຫຼ່ງທຸລະກິດການຄ້າທີ່ຍິ່ງໃຫຍ່ຂອງປະເທດລາວ ວ່າຊີ້ໃດ໋ພີ່ນ້ອງ. ຂ້ານ້ອຍຟັງແລ້ວຂ້ານ້ອຍກໍ ໂອ້ຍ ເຈັບກົກຫູ. ຂ້ານ້ອຍຟັງແລ້ວຂ້ານ້ອຍເຈັບກົກຫູເດ້ ເພາະວ່າຄົນລາວແທ້ໆ ວ່າເປັນພະເປັນສົງ ອອກມາເວົ້າວ່າຍົກຍໍປໍປັ້ນຊາດອື່ນ ບໍ່ໄດ້ສົນໃຈເລື່ອງປະຊາຊົນລາວຊາວພຸດນີ້ ຫຼືວ່າປະຊາຊົນລາວທີ່ອາໄສຢູ່ໃນປະເທດລາວນັ້ນ ການເປັນຢູ່ເປັນຈັ່ງໃດ? ຂ້ານ້ອຍບໍ່ເຄີຍໄດ້ຍິນພະສົງຢູ່ໃນປະເທດລາວ ແລະ ຢູ່ປະເທດໃດກໍດີ ບໍ່ເຄີຍໄດ້ຍິນວ່າສອນປະຊາຊົນລາວວ່າໃຫ້ມີພາກປະຕິບັດ ທິດທາງທີ່ດີ ເອົາຄວາມຍຸຕິທຳເປັນຫຼັກ ແລະ ສອນໃຫ້ໜ້າທີ່ຂອງແຕ່ລະຄົນ ດ້ວຍຊີວິດປະຈຳວັນໃຫ້ມີຄວາມສຸກ ຄວາມຈະເລີນໃນຄອບໃນຄົວ ບໍ່ເຄີຍໄດ້ຍິນ. ມີແຕ່ພາກັນສອນ ທານຫຼາຍໄດ້ຫຼາຍ ທານໜ້ອຍໄດ້ໜ້ອຍ ໄດ້ພໍ່ອອກແມ່ຕົນເລີຍ. ພາກັນເຮັດໄດ໋. ກະຖິນນີ້ຕ້ອງມີ ຖ້າເຈົ້າປີນີ້ເຈົ້າເຮັດໄດ້ເກົ້າກອງນີ້ ຍອດ ສຸດຍອດແຫຼະ ຕ້ອງໄດ້ເຮັດໄດ້ເກົ້າກອງ ກອງດົກໆໃດ໋ ຖ້າກອງບໍ່ດົກກໍບໍ່ໄດ້ບຸນຫຼາຍໃດ໋. ຊ້ຳບໍ່ໜຳ ຕໍ່ຍອດເດີ ເພິ່ນຊິເຮັດຍອດຊໍຟ້າ ເພິ່ນຊິອັນນັ້ນ ໂຍນບີສິມ ເພິ່ນຊິອັນນັ້ນ ເຮັດນັ້ນເຮັດນີ້ ຕ້ອງຕໍ່ຍອດ ມັນຈຶ່ງໄດ້ເປັນນາງຟ້ານາງເທວະດາ ພະລະ. ອັນນັ້ນບໍ່ແມ່ນການຕົວະຍົວະຫຼອກລວງຕົ້ມຕຸນກັນລະບໍ່ບາດນີ້ ພີ່ນ້ອງ? ເຮົາມາເບິ່ງໄດ໋ ບໍ່ແມ່ນເຫັນຜ້າເຫຼືອງມາຍ່າງມາແລ້ວ ສາທຸ. ຂ້ານ້ອຍເຫັນມີພະສົງອົງໜຶ່ງ ເພິ່ນບຸນປີໃໝ່ນີ້ນະພີ່ນ້ອງ ເພິ່ນໄປກາບແມ່ເພິ່ນ ພີ່ນ້ອງ. ເພິ່ນບໍ່ແມ່ນພະອິດພະປູນ ເພິ່ນມີຄວາມຮູ້ສຶກນຶກຄິດ ເຫັນບຸນຄຸນພໍ່ແມ່ ອັນນັ້ນຂ້ານ້ອຍວ່າຄິດວ່າປະເສີດແລ້ວ. ຍັງມີຜູ້ຕ້ອງຕິ ຫຼາຍປາກຫຼາຍສົບ ມາຈາກພະສົງຄືກັນ. ໂອ້ຍ ເວົ້າດ້ວຍຄວາມໂມໂຫໂທໂສ ວ່າເພິ່ນນີ້ເປັນມະຫາ ຕ້ອງອັນນັ້ນນາ ຈັ່ງຊັ້ນຈັ່ງຊີ້ ຖ້າຊິໄປເຮັດຈັ່ງຊັ້ນ ບໍ່ຕ້ອງມາເປັນພະສົງຈັ່ງຊັ້ນຈັ່ງຊີ້. ຂ້ານ້ອຍວ່າຜູ້ເວົ້າຫັ້ນແຫຼະບໍ່ຮູ້ທີບ ອັນພວກຜູ້ເປັນມະຫານັ້ນບໍ່ຮູ້ທີບ. ຜູ້ໄປກາບແມ່ຫັ້ນນະ ຂ້ານ້ອຍວ່າເພິ່ນປະເສີດ. ເປັນຫຍັງ? ເພິ່ນຍັງຄົງມີຄວາມຮູ້ສຶກນຶກຄິດຂອງຄວາມເປັນຄົນ. ເພິ່ນເຫັນແມ່ເພິ່ນທຸກຍາກລຳບາກ ເພິ່ນໄປກາບແມ່ເພິ່ນ ເພິ່ນຮູ້ສຶກເຖິງຄວາມເປັນຄົນນີ້ນະ ມັນເປັນຈັ່ງໃດ? ໂອ້ ຂ້ານ້ອຍນີ້ໄປເຫັນຄອມເມັນ ໄປເຫັນການເວົ້າວ່າຂອງພະມະຫາ ທີ່ວ່າເອີ້ນຕົວເອງເປັນມະຫານັ້ນ ຂ້ານ້ອຍເລີຍວ່າ ໂອ້ ໃຜມີກິເລດຫຼາຍກ່ອນກັນບາດນີ້? ອັນຜູ້ເປັນມະຫານີ້ ຮ້ອນຄືໄຟນີ້ ເວົ້າຈົນຊິບໍ່ມີຝແລ່ງ. ມັນເປັນບໍ່ແບບນີ້ພີ່ນ້ອງ? ມັນເປັນຕາໄປຫວາ? ມັນເປັນຕາຟັງຢູ່ບໍ່? ບາດນີ້ມີພີ່ນ້ອງທ່ານໜຶ່ງ ຍາຍເບັນສົ່ງມາໃຫ້ ກໍເລີຍຊິເປີດໃຫ້ພີ່ນ້ອງຟັງຊະ ອັນນັ້ນ ມັນຈັ່ງຊິອັນນັ້ນ ເຂົ້າໃຈກັນ. ຂ້ານ້ອຍກໍວ່າ ເພິ່ນກໍເວົ້າມີເຫດຜົນ. ເຂົ້າຢູ່ບໍ່ວັດຫັ້ນ? ສອນຕົວເອງໄດ້ເດີ ພະເອີຍ ຢ່າມາສອນຕັ້ງແຕ່ຍາດໂຍມຫຼາຍ. ຂອບໃຈ. ເວົ້າສູ່ກັນຟັງ. ເຮືອນແຄມວັດ ວັດແຄມເຮືອນ ເຈົ້າອາວາດກັບຄົນເຮົານີ້ຜິດກັນ ກັບອອກຕົນຍາດໂຍມຜິດກັນ ເຮັດຫຍັງກໍຜິດເພິ່ນໝົດ. ບາດນີ້ກໍຮ້ອງເຈົ້າຄະນະສົງມາໂອບລົມເຈົ້າອາວາດ ໂອບລົມກັນບໍ່ລົງລອຍ. ສອງຄົນເພິ່ນຜິດກັນພີ່ນ້ອງ ເກືອບຕີກັນ. ຄັນບໍ່ມີຍາດໂຍມຢູ່ຫັ້ນ ພະໂລດຊິຕີກັນພີ່ນ້ອງ. ໂອ້ຍ ມັນບໍ່ເປັນຕາອ້າວແບບນີ້ເນາະ. ປານນັ້ນສອນອອກຕົນຍາດໂຍມວ່າໃຫ້ລະເວັ້ນເດີ ຄວາມໂມໂຫໂທໂສ ໃຫ້ສະມາທິທຸກທິດທາງ. ເອົາໄປເອົາມາ ຊຸມພະຊຸມເຈົ້າລະບໍ່ມີສະມາທິ ຊິໃຫ້ເຊື່ອໃຜພີ່ນ້ອງ? ມັນເປັນຕາເຂົ້າຢູ່ບໍ່ວັດຫັ້ນ? ສອນຕົວເອງໄດ້ເດີ ພະເອີຍ ຢ່າມາສອນຕັ້ງແຕ່ຍາດໂຍມຫຼາຍ. ຄັກເນາະພີ່ນ້ອງເນາະ. ຂ້ານ້ອຍກໍວ່າຂອບໃຈນຳເດີ ເພິ່ນມາເວົ້າໃຫ້ຟັງກໍໄດ້ ເພາະວ່າໃຫ້ເຮົາໄດ້ຮູ້ໄດ້ເຫັນວ່າ ການທີ່ເຮົາໄປຟັງເທດຟັງທຳ ຫຼືວ່າຟັງພະສົງເວົ້າວ່າສອນອັນໃດກໍດີ ເຮົາກໍຕ້ອງເບິ່ງພາບພົດ ເພາະວ່າຂ້ານ້ອຍສັງເກດເບິ່ງແລ້ວ ພະສົງຊຸມື້ນີ້ບໍ່ມີສົມລວມ ເພາະວ່າພະສະໄໝກ່ອນ ພະສົງສະໄໝກ່ອນ ທີ່ແມ່ຂ້ານ້ອຍເຄີຍພາໄປວັດໄປວານີ້ ແຕ່ຂ້ານ້ອຍອາຍຸ 7 ປີ ຂ້ານ້ອຍຍັງຈື່ໄດ້ ແມ່ຂ້ານ້ອຍຊິບອກວ່າເພິ່ນຕ້ອງເປັນຈັ່ງຊັ້ນ ຕ້ອງເປັນຈັ່ງຊີ້ ເຮົາຕ້ອງເຮັດຈັ່ງຊັ້ນ ຕ້ອງເຮັດຈັ່ງຊີ້ ຂ້ານ້ອຍຈຶ່ງຮູ້ໄຈ້ແຍກເບິ່ງວ່າເຮົາເບິ່ງເພິ່ນຈັ່ງໃດ ແລະ ເຮົາເບິ່ງເຮົາຈັ່ງໃດ ເຮົາຕ້ອງປະຕິບັດແບບໃດ. ຊຸມື້ນີ້ບໍ່ໄດ້ເລີຍ ບໍ່ໄດ້ມີການສົມລວມ. ໃນເມື່ອວ່າພະສົງບໍ່ມີການສົມລວມເປັນຂໍ້ແລກເລີຍ. ຄັນຂໍ້ທີສອງ ເວົ້າຈາບໍ່ມີຈັງຫວະ. ເວົ້າຈາບໍ່ມີຈັງຫວະ, ຄຳເວົ້າບໍ່ນຸ້ມນວນ, ບໍ່ໃຊ້ສັບທີ່ອ່ອນໂຍນ ເປັນແບບຢ່າງໃຫ້ຄົນທຳມະດາແລ້ວ, ຜູ້ຟັງກະຟັງບໍ່ຄ່ອຍມີສະຕິ, ຍ້ອນວ່າ ໜຶ່ງ ຜູ້ຟັງບໍ່ມີສະມາທິ, ເພາະວ່າຄຳເວົ້າຂອງພະສົງຕ້ອງເຍືອກເຢັນ, ຕ້ອງມີຈັງຫວະສະໝ່ຳສະເໝີ ແລະ ຄຳເວົ້າທີ່ພະສົງຕ້ອງນຳເອົາມາເວົ້ານັ້ນ ເປັນຄຳເວົ້າທີ່ອ່ອນໂຍນ, ທີ່ເບົາ ເພື່ອໃຫ້ຍາດໂຍມຟັງແລ້ວສະບາຍໃຈ. ແມ່ຂ້ານ້ອຍສອນຫຼາຍຢ່າງພີ່ນ້ອງ, ແຕ່ວ່າຂ້ານ້ອຍມາສັງເກດເບິ່ງແລ້ວ, ພະສົງໃນໂລກໂຊຊຽວມີເດຍນີ້ຄືກັນ, ວັດວາອາຮາມຄືກັນ, ບໍ່ໄດ້ມີການສົມລວມ, ບໍ່ມີທັກສະທີ່ຈະມາສອນຍາດໂຍມ. ແລະ ໃນເມື່ອເຮົາຊິໄປຟັງຜູ້ທີ່ຊິສອນເຮົາ, ຖ້າວ່າບໍ່ມີຫຼາຍສິ່ງຫຼາຍຢ່າງ, ຂາດຫຼາຍຢ່າງແລ້ວ, ແລະ ຊິມາສອນເຮົາວ່າທ່ານຫຼາຍໄດ້ຫຼາຍ, ທ່ານນ້ອຍໄດ້ນ້ອຍນີ້, ເຮົາຊິນັ່ງຟັງຢູ່ບໍ່ພີ່ນ້ອງ? ໄປວັດປັບເຫັນໜ້າວັດ, ເຫັນໜ້າປັບຢູ່ວັດ, ເອົາຊອງມາຢາຍ, ຢາຍຜ້າປ່າ, ພຸ້ນຊອງມາແຕ່ປະເທດລາວເປັນ 10 ຊອງ. ພີ່ນ້ອງຢາກໃຊ້ຢູ່ບໍ່ຊອງນະ? ແລ້ວມັນຊິໄປຮອດຈຸດແຕ່ລະຈຸດບໍ່? ໃສ່ຊອງນະ. ຄິດໃຫ້ດີເດີ້ພີ່ນ້ອງ, ຄິດໃຫ້ດີວ່າເຮົານີ້ເຮັດຖືກຕ້ອງຫຼືບໍ່? ຫຼືວ່າເຮົາໄປສົ່ງເສີມລັດທິຄອມມິວນິດຕໍ່ເນື່ອງ? ເຮົາເກີດມາທັງທີພີ່ນ້ອງ ຕ້ອງຄິດພິຈາລະນາເບິ່ງວ່າອັນໃດຖືກຕ້ອງ, ອັນໃດດີ, ອັນໃດເໝາະສົມ, ອັນໃດຄວນ. ຖ້າບໍ່ຄວນແລ້ວ ປະສາກ່ອນ. ໄປຄິດໃໝ່. ຊອງນັ້ນກໍປະໄວ້ຫັ້ນ ບໍ່ຕ້ອງເອົາໄປໃສ. ຄິດເບິ່ງສາກ່ອນ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ໜຶ່ງ ເງິນທີ່ເຮົາຫາມາດ້ວຍຄວາມບໍລິສຸດ, ດ້ວຍນ້ຳພັກນ້ຳແຮງຂອງເຮົາ, ດ້ວຍສະຕິປັນຍາຂອງເຮົາເອງ. ເຮົາຢາກໃຊ້ໃຫ້ມັນຖືກຕ້ອງ, ຖືກທິດທາງ ທີ່ມີຄຸນຄ່າມະຫາສານ. ແຕ່ຖ້າວ່າເຮົາວ່າບໍ່ເໝາະສົມແລ້ວ, ບໍ່ຕ້ອງເຮັດຫຍັງ. ຖ້າເຮົາເຮັດໄປດ້ວຍຄວາມວ່າ ໂອ້ຍ ເກງໃຈເພິ່ນ, ຢ້ານຜູ້ອື່ນ, ຢ້ານໝູ່ຄູ່ຕ້ອງຕິ, ຢ້ານເພິ່ນວ່າເຮົາຂີ້ຖີ່, ບໍ່ຕ້ອງເຮັດ. ເຮັດໄປກໍບໍ່ໄດ້ບຸນ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເພາະວ່າເຮົາມີຈິດໃຈຄະຕິຄະເນງ, ບໍ່ຕ້ອງເຮັດ. ແລະ ຖ້າວ່າໃຈເຮົາມີບຸນ, ເຮົາຢາກທານ, ທານຄົນທຸກຍາກກໍໄດ້. ບໍ່ຈຳເປັນທານຊອງຂອງຜ້າປ່າຢູ່ໃນວັດ ຫຼືວ່າອັນນັ້ນສົ່ງໃຫ້ອັນມືອັນນັ້ນຂອງພະສົງ. ພີ່ນ້ອງ, ເຮົາຕ້ອງສຳນຶກ ແລະ ຮູ້ໄຈ້ແຍກວ່າຄວາມຮູ້ສຶກນຶກຄິດຂອງເຮົານີ້ ມັນເປັນຈັ່ງໃດ ແລະ ສິ່ງທີ່ເຮົາຈະທຳຢູ່ນີ້ມັນເປັນຈັ່ງໃດ? ມັນຖືກຕ້ອງແລ້ວບໍ່? ຫັ້ນນະ. ຂ້ານ້ອຍວ່າເຮົາຄວນພິຈາລະນາກັນ ແລະກະໃຫ້ມີຄວາມພິຈາລະນາຫຼາຍໆຫັ້ນແຫຼະ ຂ້ານ້ອຍວ່າພີ່ນ້ອງ. ແມ່ນ ຄອມມິວນິດຕົວະຫຼາຍ ແມ່ນ ຂອບໃຈທ່ານເກົາກີ້ເນາະ ແລະ ອັນນ່າ ຂອບໃຈທ່ານສີໄສເນາະ ເພິ່ນກໍຂຽນເລື່ອງຄູບາ ທານຫຼາຍໃຫ້ຫຼາຍ ທານໜ້ອຍໃຫ້ໜ້ອຍ. ພີ່ນ້ອງ ຂ້ານ້ອຍເວົ້າມາ ອັນນີ້ຂ້ານ້ອຍເວົ້າດ້ວຍຄວາມຮູ້ສຶກນຶກຄິດຂອງຂ້ານ້ອຍ ແລະ ຖ້າວ່າພີ່ນ້ອງອັນໃດສະບາຍໃຈ ອັນໃດພີ່ນ້ອງຄິດວ່າຖືກ ກໍເຮັດໄປເດີພີ່ນ້ອງເດີ. ເພາະວ່າຂ້ານ້ອຍກໍບໍ່ໄດ້ຮູ້ໝົດທຸກຢ່າງ, ຂ້ານ້ອຍກໍເຂົ້າໃຈຕາມທີ່ຂ້ານ້ອຍເຂົ້າໃຈນີ້ ແລະ ຂ້ານ້ອຍກໍເວົ້າໃນຄວາມຮູ້ສຶກຂອງຕົວເອງໃຫ້ພີ່ນ້ອງຟັງ, ເພາະວ່າຂ້ານ້ອຍມາແບ່ງປັນຄວາມຄິດໃຫ້ພີ່ນ້ອງຟັງວ່າຂ້ານ້ອຍຮູ້ສຶກຈັ່ງໃດ. ແລະ ອີກອັນໜຶ່ງພີ່ນ້ອງ ຂ້ານ້ອຍຢາກເວົ້ານຳພີ່ນ້ອງກໍຄືວ່າ ພີ່ນ້ອງລາວຢູ່ໃນປະເທດຫັ້ນ ໃນເມື່ອວ່າຕົກທຸກໄດ້ຍາກປັດຈຸບັນນີ້ ຜູ້ນຳຢູ່ໃນປະເທດລາວກຳລັງແຂ່ງຂັນກັນ. ຜູ້ນຳຢູ່ໃນປະເທດລາວນັ້ນ ບ່ອນສິ່ງດີສິ່ງເດັ່ນ ຊິງກັນເປັນໂຈນເດ້ພີ່ນ້ອງ. ຖ້າສິ່ງດີສິ່ງເດັ່ນນີ້ ແລະ ມັນດີ ເພາະວ່າຈະເຮັດໃຫ້ຊາດບ້ານເມືອງນີ້ຈະເລີນຮຸ່ງເຮືອງສີວິໄລ. ແຕ່ວ່າມັນບໍ່ເປັນເຊັ່ນນັ້ນເດ້ພີ່ນ້ອງ. ພວກຜູ້ນຳພັກລັດທັງຫຼາຍ ເຂົາເຈົ້າຊິງກັນເປັນມະຫາໂຈນ. ເພາະວ່າຜ່ານມານີ້ ກຳລັງປັດຈຸບັນນີ້ ເຂົາເຈົ້າກໍເປັນໂຈນຢູ່ແລ້ວ. ໂຈນປຸ້ນຊາດລາວ, ໂຈນຂາຍຊັບສົມບັດໃນດິນລາວລ້ານຊ້າງ, ເປັນໂຈນບັງຄັບປະຊາຊົນລາວຢູ່ໃນປະເທດນັ້ນ ໃຫ້ເດີນຕາມພັກເດີນຕາມລັດ. ເຫັນບໍ່ພີ່ນ້ອງ? ກອງຫຼອນບໍ່ກອງຫຼອນ, ນາຍບ້ານບໍ່ນາຍບ້ານ, ບີບກັນຢູ່ໝົດປະເທດລາວນະ. ຄົນຮັ່ງກໍໄປບີບຄົນທຸກ. ເປັນຫຍັງຈະວ່າເອີ້ນຄົນຮັ່ງ? ຮັ່ງມື້ວານນີ້ກໍມີ. ຫາກແຕ່ວ່າຄັນວ່າໄດ້ຮັ່ງແລ້ວ ກໍຕ້ອງຂົ່ມເຫງຜູ້ອື່ນ. ມັນເປັນຫຍັງເປັນຈັ່ງຊັ້ນພີ່ນ້ອງ? ຄົນລາວເຮົາຂາດຄວາມເມດຕາ. ໃນເມື່ອວ່າຄົນລາວເຮົາບໍ່ເມດຕາກັນແລ້ວ, ເຮົາຊິຫວັງເພິ່ງພາອາໄສໃຜພີ່ນ້ອງ? ເພາະວ່າພັກລັດນັ້ນບໍ່ໄດ້ມີຄວາມເມດຕາຕໍ່ປະຊາຊົນລາວຢູ່ໃນປະເທດ. ແລະ ຖ້າວ່າປະຊາຊົນລາວຢູ່ໃນປະເທດນັ້ນບໍ່ເອັນດູຄົນລາວດ້ວຍກັນແລ້ວ, ປະເທດລາວຊິກາຍເປັນຫຍັງລະຕໍ່ໄປ? ຊຸມື້ນີ້ປະເທດລາວເປັນທຸກເປັນຍາກ. ຄົນລາວເຮົາຢູ່ໃນປະເທດນັ້ນ ລ້ວນແລ້ວແຕ່ມີບັນຫາຂອງການດຳລົງຊີວິດປະຈຳວັນ. ຜູ້ໃດກໍໜີອ້ອມຄໍຫອຍເດ້ພີ່ນ້ອງ, ລູກຫຼານລາວຢູ່ໃນປະເທດນະ, ໜີອ້ອມຄໍຫອຍແລ້ວຍັງບໍ່ແລ້ວ. ການທີ່ເຮັດໃຫ້ຄົນລາວທຸກຍາກລຳບາກນີ້ ແມ່ນການປົກຄອງ. ການປົກຄອງປະເທດຂອງພວກຜູ້ນຳພັກລັດນີ້ ບໍ່ໄດ້ເບິ່ງແຍງດູແລປະຊາຊົນລາວ. ແລະ ໃນເມື່ອບໍ່ໄດ້ເບິ່ງແຍງປະຊາຊົນລາວ, ຊຸມື້ນີ້ພວກຜູ້ນຳພັກລັດນັ້ນ ເຂົາເຈົ້າບໍ່ໄດ້ເຫັນວ່າຄົນລາວຫັ້ນມີຄຸນຄ່າອັນໃດເລີຍ, ນອກຈາກເປັນຂ້າທາດຂອງພັກລັດ. ເພາະສະນັ້ນ ພີ່ນ້ອງລາວຢູ່ໃນປະເທດນັ້ນ ຍິ່ງພາກັນໄຂ້ຂຶ້ນ. ຄວາມຮູ້ສຶກນຶກຄິດນັ້ນ, ຄວາມຮັກຊາດ, ຄວາມທີ່ວ່າຕ້ອງປົກປ້ອງອະທິປະໄຕຂອງຕົນນັ້ນ ຕ້ອງໄຂ້ຂຶ້ນ. ໃຫ້ເຮົາເປັນຄົນໜຶ່ງ, ແຕ່ລະຄົນແຕ່ລະທ່ານຢູ່ໃນປະເທດລາວນັ້ນ ຕ້ອງພາກັນຮັບເອົາພາລະກິດຊາດນີ້ເປັນທີ່ຕັ້ງຢູ່ໃນຫົວໃຈ, ຢູ່ໃນສະໝອງຂອງເຮົາ. ພີ່ນ້ອງລາວຢູ່ໃນປະເທດນະ, ເພາະວ່າໃນເມື່ອວ່າພັກລັດນີ້ຂາຍຊາດ, ເຂົາບໍ່ໄດ້ປົກປ້ອງຊາດ. ພັກລັດນີ້ເຂົາຂາຍປະຊາຊົນລາວ, ເຂົາເຈົ້າບໍ່ໄດ້ຮັກຄົນລາວ. ປະຊາຊົນລາວຕ້ອງຮັກກັນເອງ, ຕ້ອງດູແລກັນເອງ, ຕ້ອງປົກປ້ອງໂຕເອງ. ພາກັນໄຂ້ຂຶ້ນຄວາມຮູ້ສຶກນຶກຄິດນະ. ຕໍ່ໄປປະຊາຊົນລາວຕ້ອງຈັບມືຖືແຂນກັນ, ຕ້ອງພາກັນແຕ່ງຕັ້ງກັນ ເອົາຄົນທີ່ມີຄວາມຮູ້ຄວາມສາມາດ ຢູ່ໃນຕຳແໜ່ງໃດກໍດີ, ພາກັນລຸກຂຶ້ນປົກປ້ອງຊາດຂອງຕົນ. ພີ່ນ້ອງລາວຢູ່ນອກປະເທດທົ່ວໂລກ, ພວກເຮົາຢູ່ນອກປະເທດພີ້, ເຮົາຢູ່ດີມີສຸກແລ້ວ. ໃນເມື່ອເຮົາຫຼຽວໄປປະເທດລາວ, ເຮົາເຫັນພີ່ນ້ອງລາວເປັນທຸກນີ້, ເຮົາຕ້ອງເປັນຜູ້ເອົາແຮງກຳລັງໃຈໃຫ້. ເຮົາຕ້ອງເປັນຜູ້ຊຸກຍູ້ຜັກດັນໃຫ້ພີ່ນ້ອງລາວຢູ່ໃນປະເທດນັ້ນມີຄວາມເຂັ້ມແຂງ, ມີພະລັງແຮງໄຂ້ຂຶ້ນ, ໃຫ້ເຕີບໂຕ, ໃຫ້ຮູ້ຈັກວ່າເຮົານີ້ເປັນຄົນລາວ. ພີ່ນ້ອງລາວຢູ່ໃນປະເທດລາວຫັ້ນນະ, ໃຫ້ຮູ້ສຶກ ແລະ ຕ້ອງເພິ່ງຕົນເອງນັ້ນດ້ວຍຄວາມສາມາດທີ່ວ່າຕົວເອງຮັກຊາດ, ປົກປ້ອງແຜ່ນດິນອະທິປະໄຕ ເພື່ອໃຫ້ລູກຫຼານລາວລຸ້ນສູ່ລຸ້ນຕໍ່ໆໄປໄດ້ຢູ່ໄດ້ອາໄສ. ຖ້າວ່າຄົນລາວເຮົາເສີຍເມີຍຄືຜ່ານມານີ້, ປະເທດລາວຈະກາຍເປັນຊື່ອື່ນ ແລະ ພີ່ນ້ອງລາວຢູ່ໃນປະເທດນັ້ນ ຊິນ້ອຍຫຼືໃຫຍ່ ຊິເຖົ້າຫຼືແກ່ ກໍໄດ້ກາຍເປັນອົບພະຍົບຢູ່ໃນແຜ່ນດິນຂອງຕົວເອງ. ແລະ ຕອນນັ້ນຊິໂທດໃຜບໍ່ໄດ້ເດ້ພີ່ນ້ອງ, ເພາະວ່າຄົນລາວຢູ່ນອກປະເທດພີ້ ອາໄສຢູ່ນອກປະເທດພີ້ຈົນຕາຍ ພີ່ນ້ອງເອີຍ, ບໍ່ໄດ້ກັບຄືນເມືອປະເທດລາວດອກ. ເພາະວ່າເຮົາມີລູກມີຫຼານ ເກີດໃໝ່ໃຫຍ່ມາເກັ່ງກ້າໜ້າບານ ມີຄອບມີຄົວຢູ່ພີ້ໝົດ. ເຮົາຕັດສັນຊາດເປັນຊາວອາເມລິກັນ, ເປັນຊາວຄາເນດຽນ, ເປັນຫຼາຍໆຊາດຢູ່ນອກປະເທດພີ້ແລ້ວ, ເຊິ່ງບໍ່ໄດ້ເມືອປະເທດລາວອີກແລ້ວພີ່ນ້ອງ. ພວກເຮົາຫັນຫຼັງ ແຕ່ວ່າການເປັນຢູ່ ແລະ ອາໄສ, ແຕ່ວ່າຄວາມຫ່ວງໃຍນີ້ ເຮົາອວຍໜ້າຫາປະເທດລາວຕະຫຼອດ. ຢາກໃຫ້ພີ່ນ້ອງເຂົ້າໃຈຈັ່ງຊັ້ນ ວ່າເຮົາຍັງຮັກແພງ ຍັງຄິດຮອດຄິດເຖິງ ຢາກໃຫ້ພີ່ນ້ອງລາວຢູ່ໃນປະເທດນັ້ນມີສິດທິໃນການປາກເວົ້າ, ມີສິດທິມະນຸດສາກົນຢູ່ໃນປະເທດລາວນັ້ນ ແລະ ມີເສລີປະຊາທິປະໄຕອັນແທ້ຈິງ ເພື່ອຄວາມຢູ່ເຢັນເປັນສຸກຂອງພີ່ນ້ອງລາວຢູ່ໃນປະເທດ. ເຮົາບໍ່ຕ້ອງການຫຍັງ. ຕັ່ງເຮົາກໍມີຫຼາຍໜ່ວຍແລ້ວ, ສຸດທ້າຍປ່ຽນນັ່ງ, ໃຫ້ຢາກນັ່ງບ່ອນໃດກໍນັ່ງເຮືອນເຮົາ. ເຮືອນຢາກມີຫຼາຍຫຼັງກໍຊື້ເອົາ. ບໍ່ອຶດບໍ່ຢາກຢູ່ອາເມລິການີ້. ບ່ອນຖືກກໍຖືກ, ບ່ອນແພງກໍແພງ. ຫຼັງນ້ອຍຫຼັງໃຫຍ່ມີໝົດ. ແລ້ວແຕ່ວ່າເຮົາມີເຫື່ອມີແຮງ ຄວາມສາມາດເຮົາຊື້ຫຼາຍໜ້ອຍໄດ້ສ່ຳໃດ. ບໍ່ໄດ້ອິດສາບັງບຽດໃຜ. ໃຜກໍຫາກິນໃຜກິນມັນ ແລະ ທຸກຄົນກໍມີເຮືອນມີຊານຢູ່ຈົບເຈືອເດ້ພີ່ນ້ອງ. ບໍ່ມີໃຜທຸກຍາກລຳບາກ. ເພາະວ່າຢູ່ໃນປະເທດສະຫະລັດອາເມລິການີ້ ຖ້າວ່າຕົກການຕົກງານ ທຸກຍາກມາ ລັດຖະບານລ້ຽງດູ, ລັດຖະບານມີເຮືອນໃຫ້ຢູ່, ລັດຖະບານມີເງິນໃຫ້ຊື້ກິນ. ແຕ່ລະເດືອນນັ້ນເພິ່ນສົ່ງເຂົ້າບັນຊີໂລດ, ບໍ່ໄດ້ຍາກໄດ້ຊາ. ເພິ່ນຍິ້ມອ້າແຂນຮັບ. ຈັ່ງຊັ້ນແຫຼະພີ່ນ້ອງ. ຂ້ານ້ອຍຢາກໃຫ້ພີ່ນ້ອງເຂົ້າໃຈວ່າ ຄົນລາວເຮົາບໍ່ໄດ້ກັບເມືອດອກ. ບໍ່ໄດ້ເມືອບຽດບຽນໃຜ, ມີແຕ່ພຽງວ່າເປັນຫ່ວງ ແລະ ກະອອກມາເວົ້າມາວ່າ ຢາກໃຫ້ພີ່ນ້ອງລາວເຮົາມີຄວາມສຸກ. ເພາະວ່າເຮົາມາເຫັນຄວາມສຸກອັນແທ້ຈິງມັນເປັນຈັ່ງໃດ. ເຮົາສ່ຳວ່າຢູ່ສະຫວັນເມືອງຄົນແລ້ວ. ຕາບໃດເຮົາບໍ່ໄດ້ເຮັດຜິດກົດໝາຍ, ຕາບໃດເຮົາຍັງມີຄວາມຊື່ສັດສຸດຈະລິດໃນໜ້າທີ່ການງານ ແລະ ການດຳລົງຊີວິດປະຈຳວັນຂອງເຮົາ, ຈິດໃຈເຮົາບໍລິສຸດຜຸດຜ່ອງ, ບໍ່ໄດ້ມີຄວາມ ເຮົາບໍ່ໄດ້ໄປເຮັດຜິດກົດໝາຍ, ເຮົາກໍສະບາຍ ຢູ່ຄືຢູ່ສະຫວັນເມືອງຄົນນີ້. ແຕ່ວ່າພີ່ນ້ອງ, ຖ້າວ່າຜູ້ໃດເຮັດຜິດກົດໝາຍເດ້, ແຕ່ວ່າຜູ້ໃດກະທຳສິ່ງທີ່ບໍ່ດີໄວ້ ແລ້ວຮ້ອນຮົນເປັນທຸກ, ອັນນັ້ນກໍຕ່າງຫາກ. ມັນຂຶ້ນຢູ່ກັບການພາກປະຕິບັດຂອງເຮົາເອງ ວ່າເຮົາຢູ່ຈຸດໃດ, ຢູ່ໃນປະເທດໃດ. ຈັ່ງຊັ້ນພີ່ນ້ອງ, ໃນເມື່ອວ່າເຮົາຢູ່ເຢັນເປັນສຸກແລ້ວ, ເຮົາກໍຢາກໃຫ້ພີ່ນ້ອງລາວຢູ່ໃນປະເທດຫັ້ນຢູ່ເຢັນເປັນສຸກ, ຢູ່ໃນປະເທດຂອງຕົນຫັ້ນນະພີ່ນ້ອງ. ຈັ່ງຊັ້ນແຫຼະ, ຂ້ານ້ອຍກໍມາແບ່ງປັນຄວາມເຂົ້າໃຈ, ຄວາມນຶກຄິດໃຫ້ພີ່ນ້ອງໄດ້ຮູ້ຈັກວ່າ ການດຳລົງຊີວິດປະຈຳວັນຢູ່ປະເທດສະຫະລັດອາເມລິກາເປັນຈັ່ງໃດ, ຢູ່ປະເທດລາວເປັນຈັ່ງໃດ, ເຮົາກໍຮູ້ເຫັນກັນຢູ່ເນາະພີ່ນ້ອງເນາະ. ແລະ ຖ້າວ່າໃຜຍັງບໍ່ໄດ້ເຂົ້າໃຈເລື່ອງປະເທດສະຫະລັດອາເມລິການີ້, ຢາກຖາມອັນໃດກໍເຊີນກະລຸນາຖາມໄດ້, ເພາະວ່າມື້ໜ້າຂ້ານ້ອຍກໍຈະອອກມາຕອບໃຫ້. ແລະ ຖ້າວ່າຢາກຖາມຜູ້ໃດກໍເວົ້າ ອັນນ່າ ໃຫ້ແຈ້ງມາ ຫຼືວ່າຢາກຖາມຍາຍເບັນກໍຖາມໄດ້ເດີພີ່ນ້ອງເດີ ຫຼືວ່າຢາກຖາມທ່ານອື່ນກໍເວົ້າໄດ້ ເພາະວ່າເຮົາກໍປະສານງານກັນຢູ່ ຫຼືວ່າເຮົາກໍຕິດຕໍ່ກັນຢູ່. ມັນຢູ່ນອກປະເທດພີ້ ມັນໄປມາຫາກັນສະບາຍ ແລະ ມັນກໍ ອັນນ່າ ເວົ້ານຳກັນກໍສະບາຍ ເພາະວ່າບໍ່ມີໃຜມີຝີໃສ່ຂີ້ແຮ່ ບໍ່ມີໃຜຊິວ່າຖືກຽດສັກສີອັນຍິ່ງໃຫຍ່ ມີອຳນາດບາດໃຫຍ່ບໍ່ ຫຼືວ່າມີອັນນ່າ ອັນໃດ ແມ່ນຫຍັງເກາະ ພາສາລາວເພິ່ນເຮົາເວົ້າຫັ້ນ ຖືຊັ້ນວັນນະຫັ້ນນະພີ່ນ້ອງ ຢູ່ນີ້ບໍ່ມີດອກ. ຢູ່ປະເທດສະຫະລັດອາເມລິການີ້ ທຸກຄົນມີສິດເທົ່າທຽມສະເໝີກັນ. ບໍ່ມີໃຜວ່າ ເອີ ເຈົ້າໃຫຍ່ກວ່າຂ້ອຍ ຂ້ອຍໃຫຍ່ກວ່າເຈົ້າ ບໍ່ມີດອກ. ນອກຈາກຕຳແໜ່ງໜ້າທີ່ການງານເທົ່ານັ້ນແຫຼະ. ນອກນັ້ນ ຖ້າເຮົາເປັນ citizens ເປັນ American citizens ເຮົາກໍເປັນ American citizen ສະເໝີກັນ. ຖ້າວ່າເຈົ້າມີບັດຂຽວ ເຈົ້າກໍມີຊັ້ນບັດຂຽວ. ອັນນັ້ນແມ່ນການເປັນຢູ່ຂອງກົດໝາຍຂອງອາເມລິກາ. ຕ້ອງ citizen ມາກ່ອນ ແລ້ວກະຕໍ່ໄປກະແມ່ນບັດຂຽວ ແລ້ວກະຕໍ່ໄປກະແມ່ນຜູ້ອັນນ່າມີ work permit ເນາະ ມີອັນບັດທຳງານຫັ້ນນະ. ອັນນັ້ນແຫຼະພີ່ນ້ອງ ຢູ່ໃນອາເມລິກາມັນສະດວກສະບາຍ ຂ້ານ້ອຍຢາກໃຫ້ເຂົ້າໃຈຈັ່ງຊັ້ນ. ຖ້າທ່ານໃດບໍ່ທັນໄດ້ມາອາເມລິກາ ບໍ່ທັນເຫັນອາເມລິກາ ຫຼືວ່າບໍ່ໄດ້ຢູ່ໃນການປົກຄອງຂອງອາເມລິກາ ຢ່າສູ່ຟ້າວປະນາມ ໃຫ້ເບິ່ງສາກ່ອນ ຊິສຳນັກຂ່າວໃດກໍຕາມ ຕ້ອງຮູ້ສຳນຶກເບິ່ງຫົວອົກຂອງເພິ່ນຂອງໂຕ. ຖ້າເຮົາເປັນຄົນດີສ່ຳໃດກໍຕາມ ເຮົາຊິເປັນຄົນເກັ່ງທີ່ສາມາດສ້າງຂ່າວອັນທີ່ບໍ່ມີຄວາມນ້ຳໜັກ ເອົາມາເປັນຂ່າວທີ່ມີນ້ຳໜັກ ຄົນມາຮຸ້ມເບິ່ງຈະໄດ້ອັນນ່າຄະແນນຫຼາຍ ຄົນມາເບິ່ງຫຼາຍ ເຈົ້າໄດ້ເງິນຫຼາຍ ແລະ ຊິວ່າເຈົ້າເກັ່ງເຈົ້າສະຫຼາດ ບໍ່ແມ່ນ. ຄວາມເກັ່ງຄວາມສະຫຼາດມັນຕ່າງກັນ. ຄວາມເກັ່ງ ເກັ່ງທາງບໍ່ດີ ມັນກະພາໃຫ້ເຈົ້າໝົ່ນໝອງຄືກັນ. ຢ່າລືມເດ້ ກຳຕາມສະໜອງມີຈິງ. ຖ້າຄົນບາບນັ້ນມັນນານຈຶ່ງໄດ້ເຫັນ. ຖ້າວ່າຄົນດີແລ້ວໄປທຳແນວສິ່ງທີ່ບໍ່ດີ ມັນໄດ້ເຫັນໄວ. ເພາະວ່າເພິ່ນໃຫ້ໂອກາດເຈົ້າປັບປຸງປ່ຽນແປງເຈົ້າເອງ. ແຕ່ວ່າພວກທີ່ອັນນ່າຄົດໂກງຄືປະເທດລາວນັ້ນ ນານຊິເຫັນ. ເປັນຫຍັງຈັ່ງວ່າຈັ່ງຊັ້ນ? ເພາະວ່າພວກນະລົກອະເວຈີມາເກີດເດ້. ພວກນະລົກອະເວຈີມາເກີດ ຈັ່ງໃດມັນກະບາບຢູ່ແລ້ວ, ຈັ່ງໃດມັນກະຊິກັບຄືນໄປນະລົກອະເວຈີ. ເພາະສະນັ້ນ ເພິ່ນວ່າເອົາໃຫ້ມັນສະສົມເອົາອີກ ຄວາມບາບນັ້ນ ມັນບາບໜາຫຼາຍ. ມັນເຮັດເປັນຄົນບໍ່ໄດ້ ສົ່ງອັນນ່າຂຶ້ນມາເກີດແລ້ວ ຄິດວ່າມັນຊິປ່ຽນແປງ ມັນກໍບໍ່ປ່ຽນແປງ ມັນຍັງເປັນ ມັນຍັງມາໃສ່ນິໄສນະລົກອີກ. ເອົາໃຫ້ມັນສະສົມເອົາບາບນະ ມັນຊິໄປຂຸມໃດ? ຊິໄປສ້າງຂຸມເລິກກວ່າເກົ່າອີກບໍ? ເຕັກກວ່ານະລົກອະເວຈີອີກບໍ? ຈັ່ງຊັ້ນແຫຼະພີ່ນ້ອງ. ເພາະສະນັ້ນ ຖ້າວ່າຜູ້ໃດທ່ານໃດຢູ່ໃນປະເທດລາວ ໄດ້ຟັງຂ້ານ້ອຍແລ້ວ ໄດ້ອັນນ່າເຂົ້າໃຈທີ່ຂ້ານ້ອຍເວົ້ານີ້ ຂ້ານ້ອຍກໍຢາກໃຫ້ເອົາໄປພິຈາລະນາເບິ່ງ. ເພາະວ່າພີ່ນ້ອງລາວຢູ່ໃນປະເທດນັ້ນ ຜູ້ທີ່ຮັບທຸກຮັບຍາກ ແລະ ຖ້າວ່າຜູ້ໃດຢູ່ໃນພາກລັດນັ້ນຟັງແລ້ວນັ້ນ ໃຫ້ເອົາໄປພິຈາລະນາເບິ່ງການກະທຳຂອງຕົວເອງ ມັນຖືກຕ້ອງລະບໍ? ປະຊາຊົນລາວເດີນຕາມພັກຕາມລັດນີ້ມີຄວາມສຸກຫຼາຍແທ້ບໍ? ຫຼືວ່າຄົນຢູ່ໃນພັກລັດນີ້ບໍ່ມີຄວາມເຂົ້າໃຈຂອງຄວາມເປັນຄົນບໍ? ຫຼືວ່າຄົນຢູ່ໃນສະພາພັກລັດນີ້ ມັນຫູດັບຕັບໄໝ້ໝົດລະບໍ? ບໍ່ມີຄວາມເປັນຄົນລະບໍ? ແລະ ຖ້າວ່າຍັງມີເປັນຄົນຢູ່ ກໍຮູ້ສຳນຶກເບິ່ງວ່າຕົວເອງຫັ້ນກຳລັງເຮັດຫຍັງຢູ່. ມັນເໝາະສົມລະບໍ ທີ່ວ່າເປັນຄະນະນຳ ແລ້ວບໍ່ເບິ່ງບໍ່ແຍງປະຊາຊົນຄົນລາວຢູ່ໃນປະເທດຂອງຕົນ? ມັນເໝາະສົມທີ່ມີໜ້າດ້ານໜ້າມື່ນຈັ່ງຊີ້ບໍ? ໃຫ້ຊາວໂລກເຂົາປະນາມຕົວເອງຢູ່ຈັ່ງຊີ້ບໍ? ມັນສົມລະບໍ ທີ່ເກີດມາເຮັດໃຫ້ຊື່ສຽງຂອງພໍ່ແມ່ເນົ່າເໝັນແບບນີ້ນະ? ມັນເໝາະສົມທີ່ວ່າຕົວເອງບໍ່ໃຫ້ກຽດຕົວເອງ, ຕົວເອງບໍ່ຮັກຕົວເອງ ແລະ ກາຍເປັນຄົນເນລະຄຸນຊາດ, ເປັນຄົນເນລະຄຸນຄຸນງາມຄວາມດີ, ເປັນຄົນທີ່ທຳລາຍຊາດບ້ານເມືອງ, ທຳລາຍປະຊາຊົນລາວທັງຊາດ. ພໍໃຈລະບໍ? ແລະ ລູກເຕົ້າຂອງພວກທ່ານເດ ຍັງຢູ່ໃນສະພານັ້ນ ພໍໃຈລະບໍ? ການກະທຳຂອງພໍ່ແມ່ພວກເຈົ້ານະ ທຳລາຍຊາດຍັງບໍ່ແລ້ວ, ທຳລາຍປະຊາຊົນລາວອີກ. ທຳລາຍປະຊາຊົນລາວຍັງບໍ່ແລ້ວ, ຍັງທຳລາຍຊື່ສຽງປະເທດລາວໄປທົ່ວໂລກ, ເຮັດໃຫ້ຊາວໂລກເຂົາເບື່ອເໝັນ. ແລ້ວພວກເຈົ້າໄປທ່ຽວປະເທດນັ້ນປະເທດນີ້ ພວກເຈົ້າບໍ່ລະອາຍເພິ່ນຫວາ? ລູກຫຼານຂອງພັກລັດນັ້ນ ໄປປະເທດນັ້ນປະເທດນີ້ໄປທ່ຽວນັ້ນ ເຈົ້າໄປຈ່າຍເງິນຟ້າໆນັ້ນ ແມ່ນເງິນສໍ້ໂກງຂອງປະເທດຊາດບ້ານເມືອງ, ສໍ້ໂກງປະຊາຊົນລາວທັງຊາດ. ພວກເຈົ້າກິນແຊບຢູ່ບໍ່? ພວກເຈົ້າມີຫົວໃຈຂອງຄວາມເປັນຄົນຢູ່ບໍ່? ວກເຈົ້າບໍ່ລະອາຍຫວາ? ຢ່າງໜ້ອຍໆກໍໜ້າອາຍປະຊາຊົນລາວຢູ່ໃນປະເທດນັ້ນ. ໄປໃສມາໃສມີແຕ່ຄົນຫຍາມໜ້າ, ໄປໃສມາໃສມີແຕ່ຄົນກຽດຊັງ, ຍ້ອນວ່າຊື່ລູກຫຼານຂອງພັກລັດ. ຊາວໂລກເຂົາກໍຂິວ, ຍ້ອນໄປຂໍທຶນຂໍທານເຂົາບໍ່ແລ້ວບໍ່ເລີກ. ພວກເຈົ້າມີຄວາມພູມໃຈຫຼາຍໜ້ອຍສ່ຳໃດ ທີ່ວ່າເປັນລູກຫຼານພັກລັດແລ້ວມີພໍ່ແມ່ແບບນີ້ນະ? ພໍ່ແມ່ອັບປີແບບພວກເຈົ້ານີ້ ພວກເຈົ້າດີໃຈຫວາ? ພວກນັ່ງຕາຍຢູ່ໃນສະພານັ້ນ ພູມໃຈຫຼາຍແທ້ບໍ ທີ່ວ່າເປັນຄົນສໍ້ໂກງນີ້? ປະຊາຊົນລາວເປັນທຸກໝົດປະເທດນັ້ນ ພວກເຈົ້າດີໃຈຫວາ? ລະມື້ໃດພວກເຈົ້າຊິເປັນຄົນຄືບ້ານຄືເມືອງເພິ່ນ? ມື້ໃດພວກເຈົ້າຊິນັ່ງຢູ່ໃນສະພານັ້ນລະຮູ້ສຶກຂອງຄວາມເປັນຄົນແດ່? ປະເທດລາວບໍ່ໄດ້ໄວ້ມີໃຫ້ພວກອັບປີນີ້ມາຊື້ຂາຍກິນ. ປະເທດລາວເປັນປະເທດທີ່ອຸດົມຮັ່ງມີເພື່ອລູກຫຼານລາວ ຢູ່ແລ້ວມີຄວາມສຸກ, ອັນນັ້ນຈຶ່ງວ່າປະເທດລາວ. ຖ້າວ່າປະຊາຊົນລາວທຸກຍາກລຳບາກຄືຊຸມື້ນີ້, ແມ່ນຜູ້ນຳນັ້ນມັນສໍ້ໂກງ. 49 ປີ ຊິຮອດ 50 ປີແລ້ວ, ພວກມັນຍັງບໍ່ແລ້ວສໍ້ໂກງ. ພວກມັນຍັງບໍ່ອອກຈາກຄຳວ່າສັດ. ສັດກໍຍັງຮູ້ຄວາມ, ມັນບໍ່ໄດ້ໄປໂກງປະເທດໃດ. ແຕ່ວ່ານັ່ງຢູ່ໃນສະພາລາວນີ້, ສະພາລາວແດງຂາຍຊາດນີ້, ແມ່ນພາກັນໜ້າດ້ານໆ, ໂກງຊາດກິນເມືອງ, ທຳລາຍຊາດ, ທຳລາຍປະຊາຊົນລາວ. ປານນັ້ນຍັງພາກັນແຂ່ງອີກ, ແຂ່ງກັນເປັນມະຫາໂຈນ. ຖ້າເບິ່ງສອນໄຊບອກວ່າ 2026 ນີ້ ປະເທດລາວນັ້ນຊິຫຼຸດພົ້ນອອກຈາກຄວາມທຸກຍາກໝົດປະເທດນັ້ນ. ທັງໆທີ່ວ່າປະຊາຊົນລາວນັ້ນ ລຸ້ນກາງນັ້ນ ໄປເຮັດການຢູ່ປະເທດໄທພຸ້ນເກືອບເປັນລ້ານຄົນ. ຂາຍຄົນລາວ, ຂາຍແຮງງານລາວ ເພື່ອຢາກຂູດຮີດຂົ່ມເຫງເອົາພາສີ, ເອົາຄ່າໜັງສຽນໜັງສື, ຄ່າທຳນຽມ. ເຂົາກໍ່ກັນຂຶ້ນມາ, ເຂົາແຕ່ງກັນຂຶ້ນມາ ແນວນັ້ນແລະແນວນີ້ ເພື່ອຊິຂູດຮີດເອົານຳປະຊາຊົນລາວ. ຖ້າມີປັນຍາຄືບໍ່ໄປໃຊ້ໜີ້ຈີນນັ້ນ ເພື່ອບໍ່ໃຫ້ເຂົາຫັ້ນມາຂູດຄໍຕົວເອງຫັ້ນ. ຊຸມື້ນີ້ພາກລັດບໍ່ເຮັດຫຍັງ, ພາກັນແຂນຄໍຕົວເອງ. ເຊືອກໃຫຍ່ເຊືອກນ້ອຍ ພາກັນແຂນຄໍຕົວເອງໝົດ ເພື່ອຊິໃຫ້ຈີນນັ້ນດຶງ ມັນເຄັ່ງເຂົ້າເຄັ່ງເຂົ້າ, ມື້ໃດບຸມັນຊິຂາດຄໍຫັ້ນ. ທຸກສິ່ງທຸກຢ່າງການກະທຳນັ້ນ ລ້ວນແລ້ວແຕ່ເປັນຄວາມອັບປີ, ອັບປີຈັ່ງໄຮ. ຖ້າພວກມັນດີຈິງນັ້ນ ມັນຕ້ອງສະຫຼະອຳນາດບາດໃຫຍ່ຂອງພວກມັນນັ້ນ. ຖ້າມັນຮູ້ສຶກຂອງຄວາມເປັນຄົນນັ້ນ ມັນຕ້ອງຄືນໃຫ້ປະຊາຊົນແມ້. ບອກປະຊາຊົນໂລດວ່າ ດຽວນີ້ຜ່ານມານີ້ ພວກຂ້ອຍຫັ້ນມັນຊົ່ວ, ເຮັດບໍ່ໄຫວແລ້ວ, ປະເທດຊາດບ້ານເມືອງນີ້ຂາຍກິນກໍບໍ່ເບິດ. ຄືກັນກັບອັນນັ້ນນະ ພັນຄຳ ວິພາວັນ ເວົ້າຫັ້ນເດ້, ພັກລັດຂາຍຊັບສົມບັດຂອງປະເທດຊາດບ້ານເມືອງ, ບໍ່ຄຳໝົດຕັ້ງເທົ່າໃດບໍ່, ຍັງບໍ່ຮັ່ງບໍ່ມີ, ປະຊາຊົນລາວຍັງທຸກຍາກລຳບາກ. ພາກັນເຮັດແທ້ແມ່ບາດນີ້ ຢ່າສູ່ເວົ້າໄດ້ ແຕ່ເຮັດບໍ່ໄດ້ເດ້. ພັນຄຳກໍຄືກັນ ພາໝົດຄະນະຫັ້ນອອກ. ເວົ້າແລ້ວຕ້ອງເຮັດໄດ້ ຈຶ່ງເອີ້ນວ່າຄົນ. ເວົ້າໄດ້ແລະເຮັດບໍ່ໄດ້ ເຂົາເອີ້ນວ່າ ພາກັນຈູດຂີ້ຝອຍຢູ່ໃນສະພານັ້ນ. ຄຳວ່າພັກລັດປະຊຸມ ມັນບໍ່ໄດ້ປະຊຸມ, ພາກັນຈູດຂີ້ຝອຍ, ຂີ້ຝອຍໂມ້ໃສ່ກັນ ວ່າຜູ້ໃດຂາຍຊາດໄດ້ຫຼາຍປານໃດ, ວ່າຜູ້ໃດທຳລາຍປະຊາຊົນລາວໄດ້ຫຼາຍໜ້ອຍສ່ຳໃດ. ພາກັນອ້າງກັນວ່າຜູ້ໃດຊິຂາຍແຜ່ນດິນລາວຕໍ່ໄປອີກ. ອັນນັ້ນຄືການບໍລິຫານຂອງພັກລັດ, ພວກປົກຄອງຂາຍຊາດ. ພີ່ນ້ອງ ເວົ້າ 100 ມື້ມັນກໍບໍ່ເບິດດອກ ຄວາມອັບປີສີກະບານຂອງພວກພັກລັດນີ້. ຂະນ້ອຍກໍຂໍຂອບໃຈນຳທຸກທ່ານທຸກຄົນເດີພີ່ນ້ອງເດີ ທີ່ເຂົ້າມາຮ່ວມລາຍການນຳຂະນ້ອຍ. ພ້ອມນີ້ຂະນ້ອຍກໍ ຂະນ້ອຍກໍຂອບໃຈນຳທຸກທ່ານທຸກຄົນທີ່ຮັກເຊື້ອແພງຊາດ, ທີ່ຮັກຄວາມເປັນທຳໃນໂລກນີ້. ຂະນ້ອຍກໍຂໍພອນຈາກຄຸນພະພຸດພະທຳ ຈົ່ງນຳທາງຊີວິດໃຫ້ທຸກທ່ານທຸກຄົນມີຄວາມສຸກກາຍສະບາຍໃຈ, ມີແຕ່ຄວາມສຸກສົມຫວັງທຸກປະການ, ມີຄວາມຮຸ່ງເຮືອງສີວິໄລ ທາງດ້ານໜ້າທີ່ການງານ ແລະ ຊີວິດຄອບຄົວ ທຸກທ່ານທຸກຄົນເດີຂະນ້ອຍ. ຂໍໃຫ້ສຸກໂຊກດີຕະຫຼອດໄປ. ສາທຸ, ສາທຸ, ສາທຸ. ອະນຸໂມທາມິຂະນ້ອຍ. ຂະນ້ອຍຂອບໃຈອີ່ຫຼີເດີຂະນ້ອຍເດີ. ແລະກະກະລຸນາກົດໄລກົດແຊໃຫ້ຂະນ້ອຍແດ່. ຂະນ້ອຍຢາກໃຫ້ຄົນລາວທຸກຄົນໄດ້ຟັງໄດ້ເຫັນ ແລະມີຄວາມກະຕືລືລົ້ນ ໄຂຂຶ້ນຄວາມຮັກຊາດ ແລະຢາກຊ່ອຍຊາດ ປົກປ້ອງຊາດເອົາໄວ້ຈາກພວກໂຈນພວກມານ. ຂະນ້ອຍຂອບໃຈ. ສະບາຍດີຂະນ້ອຍ. ພົບກັນໃໝ່ມື້ອື່ນກັບຍາຍເບັນເດີພີ່ນ້ອງເດີ. ຂອບໃຈ. ຄົນແກ້ວ. ງໜຶ່ງ ເຮົາເປັນຄົນລາວ ເຮົາບໍ່ຕ້ອງຢ້ານເດີ 2017 ເພາະວ່າປະເທດເມືອງລາວກໍເປັນຂອງຄົນລາວ. ຜູ້ຈິງຄົນແກ້ວກໍມາເຂົ້າເມືອງລາວ ມັນຢາກຢູ່ຕໍ່ໜ້າເຮົາ ຢາກເປັນຫົວໜ້າ. ໂອ້ຍ ເຮົາຄົນລາວ ເຮົາບໍ່ຢ້ານພວກນີ້ ເຮົາກິນແກງປາ ເຮົາບໍ່ກິນແກງໝາ. ໂອ້ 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 ຂ້ອຍເປັນຄົນລາວ ຂ້ອຍບໍ່ເປັນຄົນຈີນ. ຂ້ອຍເປັນຄົນລາວ ຂ້ອຍບໍ່ເປັນຄົນຈີນ. ຂ້ອຍເປັນຄົນລາວ ຂ້ອຍບໍ່ເປັນຄົນແກ້ວ. ຂ້ອຍເປັນຄົນລາວ ຂ້ອຍບໍ່ເປັນຄົນແກ້ວ. ຜູ້ສາວຄົນລາວງາມກວ່າຜູ້ສາວຈີນ. ຜູ້ສາວຄົນລາວງາມກວ່າຜູ້ສາວຈີນ. ພໍ່ແມ່ພີ່ນ້ອງລາວ ມີແຕ່ຄົນຂີ້ບ້າໂລກມະນຸດນີ້ ເລືອກຕັ້ງຕົວເອງເປັນຜູ້ນຳຕົວເອງ ອອກມາສະແດງວ່າຢາກຊ່ອຍປະຊາຊົນ ທີ່ແທ້ມັນມີແຕ່ຢາກກິນເງິນຂອງປະຊາຊົນ. ໂອ້ຍ Listen. Let me ອະທິບາຍ in another decent language. If you don't like what I say, you can go watch ຄົນໄທ. I don't really give a damn either you approve or not, 'cause for 40 fucking years we've been hiding like little cats. Every single Laotian knows what I talk about. If you're living in a country that is everything but Laos, and you think your life is better 'cause you got your citizenship, but for real, you're just a pawn in somebody else's country. ເຮົາເປັນຄົນລາວ ເຮົາບໍ່ເປັນຄົນແກ້ວ. ເຮົາເປັນຄົນລາວ ເຮົາບໍ່ເປັນຄົນແກ້ວ. ເຮົາເປັນຄົນລາວ ເຮົາບໍ່ເປັນຄົນຈີນ. ເຮົາເປັນຄົນລາວ ເຮົາບໍ່ເປັນຄົນຈີນ. ຄັນເຈົ້າເປັນຄົນລາວ ຍົກມືໃຫ້ແດ່. ຄັນເຈົ້າເປັນຄົນລາວ ຍົກມືໃຫ້ແດ່. ໂອ້ຍ ພໍ່ແມ່ພີ່ນ້ອງລາວ 2017 Why is it like this? Keeps making promises. Nothing has been done in 1 year. Since they auto-elected themselves for the last 40 fucking years. ຊຳດາດາເພັດ Yo, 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 yo. La plupart des gens qui comprennent le français vont sûrement se demander pourquoi on est si fâché. Mais si tu prends le moment de regarder où tu vis, on s'est enfui de notre pays qui est gouverné par des clowns. Et maintenant, on se demande si on est vraiment heureux. Le Laos est en train de mourir et on regarde le temps passer. Les Chinois vont coloniser tout le pays au complet. Et les Vietnamiens, eux, vont détruire toutes nos forêts. La Chine arrête de nous invaser. La Chine arrête de nous invaser. Les Vietnamiens, c'est notre pays pas le tien. Les Vietnamiens, c'est notre pays pas le tien. On est Laotiens, on n'est pas des crétins. On est Laotiens, on n'est pas des crétins. ນະເຂົາບໍ່ມັກປາກ ຄົນທຸກຍາກລະມັກອວດມັກໂຊ ການແຕ່ງໂຕຕ້ອງຫຼູໄວ້ກ່ອນ ເນັ້ນເງິນຜ່ອນລະບໍ່ຈ່າຍເງິນສົດ ແມ່ນແຕ່ລົດກໍຍັງເປັນໜີ້ເອົາ ດາວ ຄົນມີເງິນນະເຂົາບໍ່ມັກປາກ ຄົນທຸກຍາກລະມັກອວດມັກໂຊ ການແຕ່ງໂຕຕ້ອງຫຼູໄວ້ກ່ອນ ເນັ້ນເງິນຜ່ອນລະບໍ່ຈ່າຍເງິນສົດ ແມ່ນແຕ່ລົດກໍຍັງເປັນໜີ້ເອົາ ດາວທຸກຢ່າງລະທີ່ມັນຂວາງໜ້າ ຫາເງິນມາກໍໃຊ້ຕາຍແຕ່ໜີ້ ກິນຂອງດີລະບໍ່ຮູ້ຈັກອົດອອມ ທຸກກໍຍອມ ຕ້ອງເລີດໄວ້ກ່ອນ ຍາມນອນກໍມັກນອນຕື່ນສວຍ ສ່ວນຄົນລວຍລະເຂົາມັກຕື່ນເຊົ້າ ອັນກິນເຫຼົ້າເຂົາກໍກິນເປັນຍາມ ກິນແຕ່ເຊົ້າຮອດຄ່ຳລະ ລະແມ່ນຄົນທຸກ ມັກສະໜຸກລະທ່ຽວໄປວັນໆ ເງິນໝົດຊ່າງມັນລະຄ່ອຍຫາເອົາໃໝ່ ຊີວິດບໍ່ຄ່ອຍມີເປົ້າໝາຍ ຕ່າງກັນຫຼາຍກັບຄົນມີເງິນ ເຂົາເພີດເພີນນຳການຊອກການຫາ ບໍ່ເສຍເວລາກັບອະບາຍຍະມຸກ ບາດຄົນທຸກເລື່ອງກິນເປັນໃຫຍ່ ມັກໃສ່ໃຈແຕ່ເລື່ອງໄຮ້ສາລະ ມັກໂລະມັກລະ ລະຮ້ານເຫຼົ້າຮ້ານເບຍ ເສຍເວລາແນວບໍ່ມີປະໂຫຍດ ມັກໂພດລະແມ່ນຊື້ຫວຍສ່ຽງດວງ ບໍ່ຄ່ອຍເປັນຫ່ວງເລື່ອງອະນາຄົດ ມີເທົ່າໃດກິນໝົດ ບໍ່ເຫຼືອເອົາໄວ້ ບໍ່ມັກໃສ່ໃຈລະວາງແຜນຊີວິດ ຊອກຄົບແຕ່ມິດຈຳພວກດຽວກັນ ຢູ່ໄປວັນໆລະຫາເຊົ້າກິນຄ່ຳ ເຮັດປະຈຳລະແມ່ນຕັ້ງວົງກິນເຫຼົ້າ ບາດເພິ່ນເມົາລະຄຸຍໂວໂອ້ອວດ ວັນຕວດໆລະເພິ່ນຫ້າວຢາສູບ ເງິນສ່ຳຕູບຍັງບໍ່ຈຽມສັງຂານ ລູກເມຍມັນຊິກິນຫຍັງກະຊ່າງ ມາຊ່າງແຕກຕ່າງກັບຄົນເຂົາຮັ່ງມີ. ໝົດປີເຂົາຊຸມແຊວເທື່ອໜຶ່ງ ເງິນດ້າມສະລຶງເຂົາກະຫວງກະແຫນ ອັນຄົນຈົນຫາຈົນຕາເຫຼືອກຕາແມນ ສິ່ງຕອບແທນລະແມ່ນສຸລາປາປີ້ງ. ຄົນລວຍເຂົາຊື້ລົດຊື້ບ້ານ ຄົນຈົນຂີ້ຄ້ານສ້າງແຕ່ໜີ້ແຕ່ສິນ ມີແຕ່ຂໍ້ອ້າງເລື່ອງຊອກຢູ່ຫາກິນ ໂທດຟ້າໂທດດິນ ບໍ່ຮູ້ຈັກໂທດຕົວເອງ. ອັນເພິ່ນເກັ່ງລະແມ່ນເລື່ອງນິນທາ ຄັນເວົ້າຫຍັງມາລະແມ່ນເພິ່ນຮູ້ເບິດ ແລ່ນເອີດເຕີດລະເວົ້າພື້ນເຈົ້າຂອງ ຄວາມຈອງຫອງລະບໍ່ມີໃຜທໍ່ ໃຜຢູ່ມໍ່ກະແມ່ນໜ້າສົມເພດ ມັນທຸເລດລະຄຳເວົ້າຄຳຈາ ຢູ່ເທິງຟ້າລະຂີ້ໝາສອງກ້ອນ ທຸກຖາວອນຍ້ອນບໍ່ປ່ຽນແປງ. ໂອ້ຍເນາະ ກະແມ່ນຕ່າງກັນເນາະ ຄົນທຸກກັບຄົນ